ສະບາຍດີທ່ານຜູ້ຊົມທີ່ເຄົາລົບ. ເຈົ້າ ສະບາຍດີທ່ານຜູ້ຊົມທີ່ເຄົາລົບ. ຕ້ອນຮັບທ່ານເຂົ້າສູ່ຂ່າວພາກຄ່ຳຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ຂ່າວພາກຄ່ຳປະຈຳວັນຈັນ ວັນທີ 17 ສິງຫາ 2026 ນຳສະເໜີຂ່າວພາກຄ່ຳໃນມື້ນີ້ ພັນງາ ສຸທິພົງ, ຂ້າພະເຈົ້າ ຄຳຫຼ້າ ຂັນທະວົງ ພ້ອມດ້ວຍລ່າມພາສາມືທັງສອງ ສີພະຈັນ ທອງຈັນ ແລະ ຕິ່ງລິງ ຈັນທະວົງໄຊ. ເຈົ້າ ຂ່າວພາກຄ່ຳປະຈຳວັນໃນມື້ນີ້ເຊັ່ນເຄີຍ ມີຫຼາຍຂ່າວທີ່ໜ້າສົນໃຈມານຳສະເໜີ. ເລີ່ມດ້ວຍຂ່າວພາຍໃນປະເທດກ່ອນ, ໂດຍເລີ່ມທີ່ຂ່າວທາງພະແນກຄຸ້ມຄອງລາຄາສິນຄ້າ ແລະ ບໍລິການ ກົມການຄ້າພາຍໃນ ກະຊວງອຸດສາຫະກຳ ແລະ ການຄ້າ ໄດ້ມີການຈັດກິດຈະກຳພາຍໃຕ້ໂຄງການລາຄາອຸ່ນໃຈ. ພາຍໃນງານນີ້ແມ່ນໄດ້ນຳເອົາອຸປະກອນການຮຽນ ເຊັ່ນວ່າ ປຶ້ມແບບຮຽນ, ປຶ້ມຂຽນ, ບິກ, ສໍດຳ, ລວມໄປເຖິງຢາງລຶບ, ໄມ້ບັນທັດ ແລະ ເຄື່ອງແບບນັກຮຽນ ພ້ອມກັບສິນຄ້າອຸປະໂພກບໍລິໂພກ, ໂດຍສະເພາະກໍແມ່ນປະເພດສິນຄ້າທີ່ຜະລິດຈາກຄົນລາວ. ກິດຈະກຳຈຳໜ່າຍສິນຄ້າພາຍໃຕ້ໂຄງການລາຄາອຸ່ນໃຈ ຈັດຂຶ້ນຢູ່ຂ້າງປະຕູໄຊນະຄອນຫຼວງວຽງຈັນ. ພາຍໃນງານຄັ້ງນີ້ໄດ້ນຳເອົາສິນຄ້າປະເພດອຸປະກອນການຮຽນ ຄື ປຶ້ມແບບຮຽນ, ປຶ້ມຂຽນ, ບິກ, ສໍດຳ, ຢາງລຶບ, ໄມ້ບັນທັດ, ເຄື່ອງແບບນັກຮຽນ ແລະ ສິນຄ້າປະເພດເຄື່ອງອຸປະໂພກບໍລິໂພກ ຄື ໝີ່ສຳເລັດຮູບ, ແປ້ງນົວ, ນ້ຳປາ, ສະອິວ ແລະ ອື່ນໆ ມາຈຳໜ່າຍໃນລາຄານະໂຍບາຍ ພາຍໃຕ້ໂຄງການລາຄາອຸ່ນໃຈ ຫຼື ລາຄາຫຼຸດທ້ອງຕະຫຼາດ. ງານໃນຄັ້ງນີ້ມີພໍ່ແມ່ຜູ້ປົກຄອງ, ນ້ອງນັກຮຽນ ແລະ ປະຊາຊົນຊາວນະຄອນຫຼວງວຽງຈັນ ໄດ້ເຂົ້າມາຊື້ຂາຍເປັນຈຳນວນຫຼວງຫຼາຍ ແລະ ມີບັນຍາກາດທີ່ຟົດຟື້ນ. ງານກິດຈະກຳດັ່ງກ່າວໂຕນີ້ເນາະ ແມ່ນເຮົາຈັດພາຍໃຕ້ໂຄງການລາຄາອຸ່ນໃຈ ທີ່ວ່າເປັນໂຄງການລິເລີ່ມເນາະ ຂອງກົມການຄ້າພາຍໃນ ຫຼືວ່າຂອງກະຊວງອຸດສາຫະກຳການຄ້າເຮົາເນາະ, ເຊິ່ງຈຸດປະສົງໃນການຈັດໂຕນີ້ແມ່ນຢາກເພື່ອແບ່ງເບົາພາລະຄ່າໃຊ້ຈ່າຍຂອງພໍ່ແມ່ພີ່ນ້ອງເນາະ ໃນເລື່ອງການຊື້ເຄື່ອງອຸປະກອນສຶກສາເນາະ ໃນສົກຮຽນໃໝ່ທີ່ຈະເປີດມານີ້ຫັ້ນ. ເຊິ່ງຢູ່ໃນງານກໍຈະມີບັນດາຮ້ານຄ້າຕ່າງໆເນາະ ທີ່ເອົາບັນດາອຸປະກອນການສຶກສາບໍ ມີເຄື່ອງນັກຮຽນບໍ ມີເກີບ ມີກະເປົາ ລວມທັງອຸປະກອນໄອທີເນາະ ແລະ ນອກນັ້ນກໍຍັງມີພວກສິນຄ້າອຸປະໂພກບໍລິໂພກບາງຈຳນວນເນາະ ແລະ ນອກນັ້ນເຮົາຍັງມີຈຸດບໍລິຈາກ ເຂົາເອີ້ນວ່າສົ່ງຕໍ່ເຄື່ອງມືສອງໃຫ້ນ້ອງໆຢູ່ເຂດຫ່າງໄກສອກຫຼີກ. ການຈັດກິດຈະກຳໃນຄັ້ງນີ້ ເພື່ອຊ່ວຍແບ່ງເບົາຄ່າໃຊ້ຈ່າຍຂອງພໍ່ແມ່ປະຊາຊົນ ແລະ ຄອບຄົວຜູ້ທີ່ມີລາຍຮັບຕ່ຳ ປານກາງ ໃຫ້ສາມາດຊື້ອຸປະກອນການສຶກສາ, ເຄື່ອງແບບນັກຮຽນ ແລະ ສິນຄ້າອຸປະໂພກບໍລິໂພກທີ່ມີຄຸນນະພາບ, ໄດ້ມາດຕະຖານ ໃນລາຄາທີ່ເປັນທຳ, ສ້າງກົນໄກການແຈກຢາຍສິນຄ້າການສຶກສາໃຫ້ທົ່ວເຖິງ ແລະ ສ້າງຄວາມສົມດຸນລະຫວ່າງການຕອບສະໜອງ ແລະ ຄວາມຕ້ອງການໃນທ້ອງຕະຫຼາດ, ບໍ່ໃຫ້ເກີດການຂາດແຄນສິນຄ້າ, ທັງເປັນສ່ວນໜຶ່ງໃນການຊຸກຍູ້ໃຫ້ເດັກນ້ອຍ ກໍຄືເຍົາວະຊົນຂອງຊາດ ໄດ້ມີອຸປະກອນການຮຽນທີ່ພຽງພໍ, ຫຼຸດຜ່ອນອັດຕາການປະລະການຮຽນ ຍ້ອນຄວາມຫຍຸ້ງຍາກທາງດ້ານການເງິນ. ຄຽງຄູ່ກັນນັ້ນ, ເປັນການສົ່ງເສີມການຮ່ວມມື ແລະ ສ້າງການພົວພັນລະຫວ່າງພາກລັດ ແລະ ຜູ້ປະກອບການໃຫ້ແໜ້ນແຟ້ນຂຶ້ນຕື່ມ. ສູນຄົ້ນຄວ້າການລ້ຽງສັດ ເປັນສູນຄົ້ນຄວ້າການລ້ຽງສັດ ແລະ ເປັນບ່ອນຝຶກອົບຮົມກ່ຽວກັບການລ້ຽງສັດ, ສັດວະແພດ ແລະ ການຄຸ້ມຄອງນຳໃຊ້ພືດອາຫານສັດ ໃຫ້ແກ່ພະນັກງານແຂວງ ແລະ ເມືອງໃນຂອບເຂດທົ່ວປະເທດ. ໜ້າທີ່ຫຼັກໆຕົ້ນຕໍຂອງພວກເຮົາກໍຄື ອັນທີໜຶ່ງແລ້ວແມ່ນເຮັດໜ້າທີ່ໃນການສຶກສາ. ທ່ານ ພູຄຳ ວຽງວິໄລ ຮອງຫົວໜ້າສູນຄົ້ນຄວ້າການລ້ຽງສັດ, ຜູ້ຊີ້ນຳກຸ່ມວຽກງານຄົ້ນຄວ້າການລ້ຽງສັດຂ້ຽວເອື້ອງ ໄດ້ກ່າວວ່າ, ສູນຄົ້ນຄວ້າການລ້ຽງສັດແມ່ນກົງຈັກໜຶ່ງຂອງສະຖາບັນຄົ້ນຄວ້າກະສິກຳ, ປ່າໄມ້ ແລະ ພັດທະນາຊົນນະບົດ, ມີຖານະທຽບເທົ່າພະແນກ ແລະ ສູນຄົ້ນຄວ້າຕ່າງໆ, ມີພາລະບົດບາດເປັນເສນາທິການໃຫ້ແກ່ສະຖາບັນຄົ້ນຄວ້າກະສິກຳ, ປ່າໄມ້ ແລະ ພັດທະນາຊົນນະບົດ ແລະ ມີໜ້າທີ່ຫຼັກຄື ສຳຫຼວດ, ເຕົ້າໂຮມ, ສຶກສາ ແລະ ຕີລາຄາການນຳໃຊ້ຊີວະນານາພັນສັດ ແລະ ພືດອາຫານສັດ ເພື່ອພັດທະນາ ແລະ ນຳໃຊ້ໃຫ້ມີຄວາມຍືນຍົງ, ຄົ້ນຄວ້າ, ປັບປຸງ, ຄັດເລືອກ, ຜະລິດ ແລະ ຂະຫຍາຍແນວພັນສັດ ເຊັ່ນ ງົວ, ໝູ, ແບ້, ສັດປີກ ແລະ ແນວພັນພືດອາຫານສັດ ເພື່ອຍົກຜະລິດຕະພາບ ແລະ ສາມາດປັບຕົວຕໍ່ກັບການປ່ຽນແປງຂອງສະພາບດິນຟ້າອາກາດ, ມີຄວາມແທດເໝາະກັບເງື່ອນໄຂການລ້ຽງສັດຂອງແຕ່ລະທ້ອງຖິ່ນ ເພື່ອສະໜອງ ແລະ ບໍລິການໃຫ້ແກ່ຂະແໜງການສົ່ງເສີມໂຄງການພັດທະນາ, ກຸ່ມຜະລິດ, ຜູ້ປະກອບການ ແລະ ຊາວກະສິກອນ. ຄົ້ນຄວ້າລະບົບ, ຮູບແບບ, ເຕັກໂນໂລຊີ ແລະ ວິທີການຜະລິດທີ່ມີປະສິດທິພາບ, ປະສິດທິຜົນສູງ, ສາມາດປັບຕົວຕໍ່ກັບການປ່ຽນແປງຂອງສະພາບດິນຟ້າອາກາດ, ແທດເໝາະກັບສະພາບເງື່ອນໄຂການຜະລິດຂອງທ້ອງຖິ່ນ ແລະ ເປັນມິດກັບສິ່ງແວດລ້ອມ, ພ້ອມທັງໄດ້ຄົ້ນຄວ້າ ແລະ ພັດທະນາຕ່ອງໂສ້ມູນຄ່າຂອງສັດລ້ຽງ, ເຕັກໂນໂລຊີການປຸງແຕ່ງຜະລິດຕະພັນສັດລ້ຽງ, ໂດຍການປະສົມປະສານຄວາມຮູ້ທ້ອງຖິ່ນ ແລະ ປັບປຸງຄຸນນະພາບໃຫ້ໄດ້ມາດຕະຖານ ເພື່ອເພີ່ມມູນຄ່າ ແລະ ໂອກາດໃນການເຂົ້າເຖິງຕະຫຼາດ. ພ້ອມນັ້ນຍັງເປັນຈຸດປະສານສົມທົບກັບຫ້ອງການ, ກົມກອງທີ່ກ່ຽວຂ້ອງ, ບັນດາພະແນກກະສິກຳ ແລະ ສິ່ງແວດລ້ອມປະຈຳແຂວງ, ນະຄອນຫຼວງວຽງຈັນ, ບັນດາຫ້ອງການກະສິກຳ ແລະ ສິ່ງແວດລ້ອມປະຈຳເມືອງ, ນະຄອນ, ບັນດາສູນຄົ້ນຄວ້າ, ສູນບໍລິການເຕັກນິກ, ສະຖານີ ແລະ ພາກສ່ວນເສດຖະກິດຕ່າງໆ ຕາມການມອບໝາຍ, ເພື່ອຜັນຂະຫຍາຍຜົນສຳເລັດຂອງການຄົ້ນຄວ້າ, ການທົດລອງ ອອກສູ່ການຜະລິດຢ່າງກວ້າງຂວາງໃນຂອບເຂດທົ່ວປະເທດ, ໂດຍການສາທິດ ແລະ ຝຶກອົບຮົມທາງດ້ານເຕັກນິກການລ້ຽງສັດ ແລະ ການບໍລິການການປະສົມພັນທຽມສັດ. ໜ້າທີ່ຫຼັກໆຕົ້ນຕໍຂອງພວກເຮົາກໍຄື ອັນທີໜຶ່ງແລ້ວແມ່ນເຮັດໜ້າທີ່ໃນການສຶກສາຄົ້ນຄວ້າ ແລ້ວກໍເຕົ້າໂຮມເນາະ ເພື່ອການອະນຸລັກແນວພັນສັດພື້ນເມືອງ ແລ້ວກໍແນວພັນພືດອາຫານສັດໃຫ້ມີຄວາມຍືນຍົງ. ອັນທີສອງແມ່ນພວກເຮົາໄດ້ເຮັດການຄົ້ນຄວ້າ ແລ້ວກໍປັບປຸງແນວພັນເນາະ. ອັນທີສາມແມ່ນພວກເຮົາໄດ້ມີການຄົ້ນຄວ້າເຕັກນິກເຕັກໂນໂລຊີ ເພື່ອຫຼຸດຜ່ອນຕົ້ນທຶນ ແລ້ວກໍສ້າງມູນຄ່າເພີ່ມໃນການລ້ຽງສັດເນາະ ໃຫ້ໄດ້ຮັບຜົນຜະລິດທີ່ວ່າສູງຂຶ້ນເນາະ ແລ້ວກໍເປັນມິດກັບສິ່ງແວດລ້ອມ. ອັນທີຕໍ່ມາແລ້ວແມ່ນພວກເຮົາມີໜ້າທີ່ໃນການຄົ້ນຄວ້າເຕັກນິກເຕັກໂນໂລຊີໃນການປຸງແຕ່ງຜະລິດຕະພັນສັດເນາະ ແລະ ຫຼັງຈາກນັ້ນພວກເຮົາໄດ້ມີຜົນການຄົ້ນຄວ້າອອກມາແລ້ວເນາະ ກໍໄດ້ນຳເອົາຜົນການຄົ້ນຄວ້ານີ້ໄປເຜີຍແຜ່ອອກສູ່ຊາວກະສິກອນເນາະ ໂດຍສະເພາະແມ່ນຮ່ວມມືກັບບັນດາກົມກອງເນາະ ພາກສ່ວນຕ່າງໆທີ່ກ່ຽວຂ້ອງທີ່ຂຶ້ນກັບກະຊວງກະສິກຳເນາະ ແລ້ວກໍຢູ່ໃນຂັ້ນທ້ອງຖິ່ນເນາະ ເຊັ່ນວ່າພະແນກກະສິກຳ ແລະ ສິ່ງແວດລ້ອມຂອງແຂວງ, ຫ້ອງການກະສິກຳ ແລະ ສິ່ງແວດລ້ອມຂອງເມືອງເນາະ ເພື່ອນຳເອົາຜົນການຄົ້ນຄວ້ານີ້ໄປເຜີຍແຜ່ເນາະ ໂດຍສະເພາະແມ່ນການໄປຝຶກອົບຮົມ, ໄປສາທິດເຕັກນິກຕ່າງໆເນາະ ໃຫ້ແກ່ຊາວກະສິກອນເນາະ. ນອກນັ້ນພວກເຮົາກໍຍັງໄດ້ເຮັດບໍລິການເລື່ອງການປະສົມພັນທຽມເນາະ ໂດຍສະເພາະແມ່ນການປະສົມພັນທຽມງົວນີ້ເນາະ. ສູນຄົ້ນຄວ້າການລ້ຽງສັດປະກອບມີສີ່ກຸ່ມວຽກ, ເຊິ່ງໄດ້ແບ່ງອອກເປັນສອງເຂດ ຄື ເຂດນ້ຳຊວງ 3, ເຂດໜອງແຕ່ງ, ເຊິ່ງມີກຸ່ມວຽກຄື ໜຶ່ງ ກຸ່ມວຽກສັງລວມ ແລະ ແຜນການ, ສອງ ກຸ່ມວຽກຄົ້ນຄວ້າການລ້ຽງສັດຂ້ຽວເອື້ອງ, ສາມ ກຸ່ມວຽກຄົ້ນຄວ້າການລ້ຽງໝູ ແລະ ສີ່ ກຸ່ມວຽກຄົ້ນຄວ້າການລ້ຽງສັດປີກ ເຂດໜອງແຕ່ງ. ປັດຈຸບັນນີ້ທີ່ເຮົາກໍໄດ້ເຮັດວຽກຮ່ວມມືກັບບັນດາໂຄງການຕ່າງໆເນາະ ໂດຍສະເພາະບ່ອນທີ່ເຮົາຢືນຢູ່ຈຸດນີ້ ມັນມີແຜນຈະສ້າງເປັນສູນຜະລິດນ້ຳເຊື້ອງົວເນາະ ຜະລິດນ້ຳເຊື້ອງົວແຊ່ແຂງເນາະ ເຊິ່ງວ່າໄດ້ຮັບການສະໜັບສະໜູນຈາກໂຄງການປັບປຸງສຸຂະພາບສັດ ແລະ ການສ້າງມູນຄ່າເພີ່ມຕາມແລວຊາຍແດນນັ້ນເນາະ ເຊິ່ງວ່າກົມລ້ຽງສັດ ແລະ ການປະມົງນັ້ນ ເພິ່ນເປັນເຈົ້າຂອງໂຄງການເນາະ ໃຫ້ທຶນໂດຍທະນາຄານພັດທະນາອາຊີ ຫຼືວ່າ ADB ຫັ້ນເນາະ. ແລະ ນອກນັ້ນພວກເຮົາກໍຍັງໄດ້ຮ່ວມມືກັບ ສປ ຈີນເນາະ ເພື່ອວ່າຈະສຶກສາ ແລະ ກໍຄົ້ນຄວ້າເລື່ອງການປັບປຸງແນວພັນງົວຊີ້ນ ແລະ ກໍແບ້ຊີ້ນເນາະ. ແລ້ວມັນມີອີກໂຄງການໜຶ່ງທີ່ພວກເຮົາຮ່ວມມືກັບ ສ ເກົາຫຼີເນາະ ສ ເກົາຫຼີນີ້ແມ່ນຈະໄດ້ມາເວົ້າເລື່ອງການຕິດຕາມງົວເນາະ ງົວຂຶ້ນເພດ ງົວແມ່ນຫຍັງຕ່າງໆ ໂດຍໃຊ້ລະບົບດິຈິຕອນເນາະ ແລະ ໃຊ້ພວກປັນຍາປະດິດເຂົ້າມາຊ່ວຍໃນການຕິດຕາມຝູງງົວຂອງພວກເຮົາເນາະ. ອັນນີ້ແມ່ນ ປັດຈຸບັນສູນຄົ້ນຄວ້າການລ້ຽງສັດ ມີສັດລ້ຽງທີ່ນຳໃຊ້ເຂົ້າໃນວຽກງານການຄົ້ນຄວ້າ ແລະ ປັບປຸງແນວພັນງົວພັນທັງໝົດ 114 ໂຕ, ໃນນີ້ມີງົວພັນພື້ນເມືອງ 50 ໂຕ, ງົວພັນລູກປະສົມ F1 ບຣາມັນແດງບວກພື້ນເມືອງ ຈຳນວນ 64 ໂຕ. ສຳລັບກຸ່ມວຽກຄົ້ນຄວ້າການລ້ຽງສັດຂ້ຽວເອື້ອງ ແມ່ນມີສະຖານທີ່ທີ່ຕັ້ງຢູ່ບ້ານນາງາ ເມືອງນາຊາຍທອງ ນະຄອນຫຼວງວຽງຈັນ, ມີເນື້ອທີ່ທົ່ງຫຍ້າທັງໝົດ 60 ເຮັກຕາ. ປັດຈຸບັນມີງົວທັງໝົດ 114 ໂຕ, ໃນນີ້ມີງົວພັນພື້ນເມືອງ 50 ໂຕ, ງົວແມ່ພື້ນເມືອງ 13 ໂຕ, ງົວພັນລູກປະສົມ F1 ບຣາມັນແດງບວກພື້ນເມືອງ ຈຳນວນ 64 ໂຕ. ສຳລັບໜ້າທີ່ຫຼັກຂອງສູນແມ່ນເຮັດໜ້າທີ່ໃນການສຳຫຼວດ, ສຶກສາ, ຄົ້ນຄວ້າ ເພື່ອການອະນຸລັກ, ນຳໃຊ້ ແລະ ປັບປຸງແນວພັນງົວ, ສຳຫຼວດ, ເຕົ້າໂຮມ, ສຶກສາແນວພັນພືດອາຫານສັດທີ່ສາມາດປັບໂຕຕໍ່ກັບສະພາບດິນຟ້າອາກາດຂອງລາວໄດ້ດີ, ໃຫ້ຜົນຜະລິດດີ, ມີຄຸນຄ່າທາງໂພຊະນາການສູງ, ບໍລິການຝຶກອົບຮົມທາງດ້ານເຕັກນິກການລ້ຽງງົວ ແລະ ບໍລິການປະສົມພັນທຽມງົວໃນຂອບເຂດທົ່ວປະເທດ. ສະມາຄົມຫັດຖະກຳລາວໄດ້ມີການຈັດງານບັນເລງເປຍໂນສຸດພິເສດ, ໂດຍງານດັ່ງກ່າວນີ້ແມ່ນຈັດຂຶ້ນຢູ່ທີ່ຕຳໜັກຜ້າໄໝລາວບູຮານ ທີ່ບ້ານຊຽງຍືນ ເມືອງຈັນທະບູລີ ນະຄອນຫຼວງວຽງຈັນ. ໂດຍງານຄັ້ງນີ້ແມ່ນມີນັກເປຍໂນຊາວລາວທີ່ອາໄສຢູ່ທີ່ປະເທດສະວິດເຊີແລນ ມາບັນເລງເພງປະສານສຽງຮ່ວມກັບນັກຮ້ອງ ແລະ ນັກດົນຕີຊາວລາວ. ສະມາຄົມຫັດຖະກຳລາວຈັດງານບັນເລງເປຍໂນສຸດພິເສດຂຶ້ນໃນຕອນຄ່ຳວັນທີ 8 ສິງຫາ 2026 ທີ່ຕຳໜັກຜ້າໄໝລາວບູຮານ ບ້ານຊຽງຍືນ ນະຄອນຫຼວງວຽງຈັນ, ໂດຍມີນັກເປຍໂນຊາວລາວທີ່ອາໄສຢູ່ໃນປະເທດສະວິດເຊີແລນ ມາບັນເລງເພງປະສານສຽງ ຮ່ວມກັບນັກຮ້ອງ ແລະ ນັກດົນຕີຊາວລາວ. ໃນໂອກາດພິເສດນີ້, ນັກເປຍໂນ ດາລານີ ສີສົມໝາຍ ກໍໄດ້ບັນເລງເພງລາວເດີມຮ່ວມກັບສິລະປິນລາວ, ໂດຍມີທ່ານນາງ ນັດຕະວະດີ ພວງສຸວັນ ນັກຮ້ອງໂອເປຣາຈາກ The Pianist ເປັນຜູ້ຂັບຮ້ອງສຽງເພງລາວ ແລະ ເພງສາກົນ ແລະ ທ່ານ ພຸດປະສິດ ສະແມນບົດ ອາຈານສອນດົນຕີໂຮງຮຽນສິລະປະດົນຕີແຫ່ງຊາດລາວ ທີ່ໄດ້ນຳເອົາເຄື່ອງດົນຕີພື້ນເມືອງລາວ ແຄນ ແລະ ຄິມ ມານຳສະເໜີ, ໂດຍທັງສາມທ່ານໄດ້ສົ່ງມອບປະສົບການທາງດ້ານດົນຕີສຸດພິເສດ ເພື່ອສະເຫຼີມສະຫຼອງມໍລະດົກທາງວັດທະນະທຳອັນອຸດົມສົມບູນຂອງລາວ ແລະ ການປະສົມປະສານກັນຢ່າງລົງຕົວລະຫວ່າງດົນຕີພື້ນເມືອງ ແລະ ເປຍໂນຄລາສສິກ. ມື້ນີ້ເນາະ ພວກເຮົາຮູ້ສຶກເປັນກຽດຢ່າງຍິ່ງທີ່ໄດ້ຖືກຮັບເຊີນມາຫຼິ້ນດົນຕີ ປະກອບສ່ວນໃນງານກິດຈະກຳຂອງຕຳໜັກຜ້າໄໝລາວເນາະ. ພວກເຮົາທັງສາມນີ້ແມ່ນວ່າເປັນອາຈານສອນຢູ່ວິທະຍາໄລສິລະປະສຶກສາເນາະ ແລ້ວນ້ອງນັດທະວະດີນີ້ກະເປັນນັກຮ້ອງປະຈຳຢູ່ວົງດົນຕີອໍເກສຕາ The Pianist ວຽງຈັນເນາະ. ອາຈານພຸດປະສິດນີ້ກະຍັງສອນຢູ່ນຳຂ້າພະເຈົ້າຄືກັນເນາະ. ແລ້ວກະມື້ນີ້ນີ້ ນອກຈາກພວກເຮົາທັງສາມແລ້ວ ກະຍັງມີນ້ອງດາລານີ ເປັນສິລະປິນ ເປັນນັກເປຍໂນເນາະ ເປັນຄົນເຊື້ອຊາດລາວ ສັນຊາດສະວິດ ທີ່ວ່າເພິ່ນໄດ້ມາປະກອບສ່ວນຫຼິ້ນນຳໃນມື້ນີ້. ເຊິ່ງມື້ນີ້ກະໄດ້ມາຮ່ວມປະກອບສ່ວນຢູ່ຕຳໜັກຜ້າໄໝລາວ ຮູ້ສຶກດີໃຈຫຼາຍ ໄດ້ຮ່ວມຮ້ອງເພງຮ່ວມກັບນັກເປຍໂນມາແຕ່ສະວິດເຊີແລນ ເຊິ່ງເປັນຄົນລາວທີ່ມີເຊື້ອສາຍລາວ ສັນຊາດສະວິດເຊີແລນ ກະຮູ້ສຶກເປັນກຽດຫຼາຍ. ມີການສະແດງທັງໝົດຫຼາຍລາຍການ ແຕ່ວ່າມີບັນເລງເປຍໂນ ບັນເລງເຄື່ອງດົນຕີລາວພື້ນເມືອງ ແລ້ວກະມີຮ້ອງຂອງຂ້າພະເຈົ້າຫັ້ນມີທັງໝົດສີ່ເພງ ເປັນເພງລາວສອງເພງ ເພງຕ່າງປະເທດອີກສອງເພງ. ຈັ່ງໃດກະເປັນກຳລັງໃຈໃຫ້ແດ່ເດີ້. ງານບັນເລງເປຍໂນສຸດພິເສດຄັ້ງນີ້ ຈັດຂຶ້ນທ່າມກາງບັນຍາກາດແບບຄລາສສິກ ເຂົ້າກັບສະຖານທີ່ຈັດງານຕຳໜັກຜ້າໄໝບູຮານລາວ ທີ່ຮວບຮວມຜ້າໄໝບູຮານ, ແຜ່ນແພຫາຍາກ, ແຜ່ນແພລວດລາຍຈາກຊົນເຜົ່າຕ່າງໆໃນລາວ ທີ່ສືບທອດມໍລະດົກພູມປັນຍາຈາກບັນພະບຸລຸດ, ໂດຍມີມວນຊົນພາຍໃນ ແລະ ຄົນຕ່າງປະເທດທີ່ມີຄວາມມັກຮັກວັດທະນະທຳ, ດົນຕີ ແລະ ການແລກປ່ຽນສິລະປະເຂົ້າຮ່ວມຊົມຫຼາຍພໍສົມຄວນ. ບໍລິສັດພັນທະມິດທົດລອງ ແລະ ວິໄຈຈຳກັດ ຮ່ວມກັບກົມສິ່ງແວດລ້ອມ ກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ຈັດງານມອບຮັບລາງວັນໃຫ້ກັບຜູ້ຊະນະເລີດ ເຂົ້າຮ່ວມກິດຈະກຳສະເຫຼີມສະຫຼອງວັນສິ່ງແວດລ້ອມໂລກ ແລະ ວັນສິ່ງແວດລ້ອມແຫ່ງຊາດປີ 2026. ສຳລັບປີນີ້ມີບັນດານ້ອງໆນັກຮຽນນັກສຶກສາຈາກແຂວງຕ່າງໆ ໃຫ້ຄວາມສົນໃຈສົ່ງຜົນງານເຂົ້າຮ່ວມຫຼາຍກວ່າ 280 ຄົນ. ຈັດງານມອບຮັບລາງວັນໃຫ້ຜູ້ຊະນະເລີດ ເຂົ້າຮ່ວມກິດຈະກຳສະເຫຼີມສະຫຼອງວັນສິ່ງແວດລ້ອມໂລກ ແລະ ວັນສິ່ງແວດລ້ອມແຫ່ງຊາດປີ 2026 ໃຫ້ກຽດເຂົ້າຮ່ວມຂອງທ່ານນາງ ຈິດຖະໜອມ ອຸ່ນສີດາ ຮອງຫົວໜ້າກົມສິ່ງແວດລ້ອມ ກະຊວງກະສິກຳ ແລະ ສິ່ງແວດລ້ອມ, ທ່ານ ວົງສັກ ມີໄຊ ຜູ້ອຳນວຍການບໍລິສັດພັນທະມິດທົດລອງ ແລະ ວິໄຈຈຳກັດ, ມີຕາງໜ້າຈາກພະແນກການ, ວິສາຫະກິດ, ຜູ້ສະໜັບສະໜູນ, ຄູອາຈານ, ນ້ອງນັກຮຽນ ແລະ ຜູ້ປົກຄອງເຂົ້າຮ່ວມ. ງານໃນຄັ້ງນີ້ຖືເປັນປີທີ 7 ຕິດຕໍ່ກັນ ຄືນັບຕັ້ງແຕ່ປີ 2019 ທີ່ບໍລິສັດພັນທະມິດທົດລອງ ແລະ ວິໄຈຈຳກັດ ໄດ້ລິເລີ່ມຈັດກິດຈະກຳສ້າງຈິດສຳນຶກດ້ານສິ່ງແວດລ້ອມ. ໃນປີນີ້ມີນັກຮຽນ, ນັກສຶກສາຈາກທົ່ວປະເທດ ລົງທະບຽນເຂົ້າຮ່ວມແຂ່ງຂັນທັງໝົດ 288 ຄົນ, ແບ່ງອອກເປັນສາມກິດຈະກຳຫຼັກຄື ກິດຈະກຳປະກວດແຕ້ມຮູບຊັ້ນປະຖົມສຶກສາ, ກິດຈະກຳຕອບຄຳຖາມອອນລາຍຊັ້ນມັດທະຍົມສຶກສາ ແລະ ກິດຈະກຳສ້າງວິດີໂອສັ້ນຊັ້ນມັດທະຍົມສຶກສາຕອນປາຍ ແລະ ລະດັບມະຫາວິທະຍາໄລ. ບໍ່ພຽງແຕ່ຜູ້ໃຫຍ່ເທົ່ານັ້ນ, ນ້ອງນັກຮຽນເລີ່ມແຕ່ພຸ້ນແຫຼະ ຂັ້ນອະນຸບານ, ປະຖົມ, ມັດທະຍົມ ເຫັນໄດ້ຄວາມສຳຄັນຂອງສິ່ງແວດລ້ອມຜ່ານສື່ຕ່າງໆເນາະ. ນອກຈາກສື່ທາງພວກເຮົາເອງແລ້ວ, ພວກເຮົາຍັງໄດ້ເຫັນໄດ້ວ່າທາງສື່ສັງຄົມອອນລາຍຕ່າງໆເນາະ ກໍຍັງໄດ້ໂຄສະນາເຜີຍແຜ່ວຽກງານສິ່ງແວດລ້ອມເນາະ ແລະ ການປ່ຽນແປງດິນຟ້າອາກາດທາງສື່ໂຄສະນາຕ່າງໆຫັ້ນເນາະ. ເຫັນວ່າທຸກຊັ້ນຄົນເນາະ ຄືດັ່ງພວກເຮົາໄດ້ເຫັນເນາະ ການປະກວດນີ້ຈະມີແຕ່ ປ.1 ຮອດ ປ.5 ມີທັງມັດທະຍົມ ມີທັງມະຫາວິທະຍາໄລ ທຸກຊັ້ນຄົນເນາະ. ນັກຮຽນນີ້ແມ່ນສາມາດເຂົ້າເຖິງເນາະ ຂໍ້ມູນ ແລ້ວກະສາມາດເນາະ ເຂົ້າຊິງແຂ່ງຂັນເອົາລາງວັນ ເຊິ່ງໃຫ້ພວກເຮົາກະໄດ້ຮັບມອບພິທີໝານມາມື້ກີ້ນີ້ເນາະ. ຕະຫຼອດການດຳເນີນກິດຈະກຳ, ຜົນງານຂອງນ້ອງໆແຕ່ລະຄົນ ບໍ່ພຽງແຕ່ສະແດງໃຫ້ເຫັນເຖິງຈິນຕະນາການ, ຄວາມຮູ້, ຄວາມເຂົ້າໃຈ ແລະ ເຕັກນິກການສ້າງສັນເທົ່ານັ້ນ, ແຕ່ຍັງເປັນສຽງສະທ້ອນຈາກນ້ອງນ້ອຍເຍົາວະຊົນ ທີ່ພ້ອມຈະມີສ່ວນຮ່ວມໃນການຮັກສາສັງຄົມ ແລະ ໂລກໜ່ວຍນີ້. ຮູບອັນນີ້ແມ່ນເດັກນ້ອຍທີ່ກຳລັງປູກຕົ້ນໄມ້ເພື່ອໃຫ້ມີສິ່ງແວດລ້ອມຫຼາຍຂຶ້ນ ແລະ ບ່ອນນີ້ເຖິງຈະມີຕຶກຫຼາກຫຼາຍສີ ແຕ່ກໍຍັງມີຕົ້ນໄມ້ສີຂຽວທີ່ຫຼາກຫຼາຍເຕັມໄປເລີຍ ແລະ ບ່ອນນີ້ແມ່ນບ່ອນເກັບສັດເພື່ອໃຫ້ສັດອື່ນໆນັ້ນປອດໄພ ແລະ ບໍ່ເຈັບປ່ວຍ. ສ່ວນບ່ອນນີ້ແມ່ນບ້ານໂຊລາເຊວ ເພື່ອໃຫ້ຄົນອື່ນສາມາດໃຊ້ງານໄດ້ງ່າຍຂຶ້ນ ແລະ ບ່ອນນີ້ແມ່ນເດັກນ້ອຍທີ່ກຳລັງຈະຣີໄຊເຄິນຂີ້ເຫຍື້ອ ໂດຍການຖິ້ມຂີ້ເຫຍື້ອໃຫ້ຖືກວິທີ ແລະ ບ່ອນນີ້ແມ່ນກັງຫັນລົມ, ມັນຈະໝູນເອົາລົມເພື່ອໃຫ້ໃຊ້ເປັນພະລັງງານໄດ້. ສະບາຍດີ, ເປັນຜູ້ປົກຄອງຂອງນ້ອງດີໂມເນາະ, ຊື່ວ່າແຄນດີ້ ສຸກກະເສີມ. ກະດີໃຈຫຼາຍເນາະ ທີ່ວ່າເພິ່ນໄດ້ລາງວັນ, ກະເຫັນເພິ່ນມີພອນສະຫວັນທາງດ້ານການແຕ້ມຮູບ ແລ້ວເຮົາກະໄດ້ມີການຊັບພອດ ທີ່ວ່າໃຫ້ເພິ່ນໄດ້ຮຽນຕາມໃຈເພິ່ນເຕັມທີ່. ໃນອະນາຄົດກະຊິຊັບພອດຕາມເພິ່ນມັກຕໍ່ໄປເລື້ອຍໆ. ຍ້ອນວ່າຖ້າມີສັດຫຼາຍຫັ້ນນະ ມັນຊິເຮັດໃຫ້ທຳມະຊາດນະອຸດົມສົມບູນຂຶ້ນ. ແລ້ວເຫດຜົນຫຼານເຮັດອັນນີ້ນະໜ້ອຍດຽວ ຍ້ອນວ່າຫຼານຫັ້ນນະເປັນຄົນທີ່ບໍ່ມັກອາກາດຫັ້ນນະບໍ່ດີ. ຫຼານນະເປັນຄົນທີ່ມັກອາກາດທີ່ແບບອາກາດສະອາດ, ອາກາດສົດຊື່ນ, ຍ້ອນວ່າຈຶ່ງເຮັດໃຫ້ຄົນຫັ້ນນະມີສຸຂະພາບດີ ແລະ ຫຼານຢາກໃຫ້ຄົນຫັ້ນນະ ເກັບຂີ້ເຫຍື້ອຊ່ວຍກັນ, ເຫັນຂີ້ເຫຍື້ອຢູ່ພື້ນຂອງໃຜກໍບໍ່ຮູ້ ແຕ່ກໍເກັບໃຫ້ເຂົ້າຖັງຂີ້ເຫຍື້ອ ແລ້ວໃຫ້ຄົນນະຊ່ວຍກັນປູກຕົ້ນໄມ້ ເພື່ອໃຫ້ທຳມະຊາດອຸດົມສົມບູນຂຶ້ນ. ເຮົາກໍບໍ່ໄດ້ຄາດຫວັງວ່າເພິ່ນຈະໄດ້ລາງວັນ, ແຕ່ວ່າເຮົາກໍດີໃຈທີ່ວ່າເພິ່ນມີຄວາມສາມາດ ແລະກໍຄວາມກ້າທີ່ວ່າຈະແຕ້ມ. ສົ່ງເສີມໃຫ້ນ້ອງມີກິດຈະກຳຫຼາຍຂຶ້ນ ເພື່ອໃຫ້ນ້ອງໄດ້ກ້າສະແດງອອກໃນການແຕ້ມຮູບ. ພາຍໃຕ້ຫົວຂໍ້ ເຖິງເວລາແລ້ວທີ່ພວກເຮົາຕ້ອງເອົາໃຈໃສ່ຕໍ່ສະພາບພູມອາກາດໃຫ້ສົດໃສ ແລະ ສົດຊື່ນ, ກິດຈະກຳສະເຫຼີມສະຫຼອງວັນສິ່ງແວດລ້ອມໂລກ ແລະ ວັນສິ່ງແວດລ້ອມແຫ່ງຊາດ 5 ມິຖຸນາ ໃນແຕ່ລະປີ ຕ່າງກໍໄດ້ມອບຮອຍຍິ້ມ ແລະ ຄວາມພາກພູມໃຈໃຫ້ບັນດາຜົນງານທີ່ໄດ້ເຂົ້າຮ່ວມການແຂ່ງຂັນ, ຖືເປັນກຳລັງໃຈອັນສຳຄັນໃນການຂັບເຄື່ອນງານດ້ານສິ່ງແວດລ້ອມ. ຕາງໜ້າຄະນະຈັດຕັ້ງກິດຈະກຳ ໃຫ້ການຢືນຢັນພ້ອມຈະສືບຕໍ່ເປັນກຳລັງສຳຄັນໃນການສ້າງຈິດສຳນຶກດ້ານສິ່ງແວດລ້ອມໃຫ້ກັບເຍົາວະຊົນ ແລະ ສັງຄົມລາວໃນປີຕໍ່ໆໄປ, ເພື່ອໃຫ້ເຮືອນຂອງພວກເຮົາເຕັມໄປດ້ວຍຄວາມສົດໃສ ແລະ ການພັດທະນາທີ່ຍືນຍົງ. ກະຊວງສຶກສາທິການ ແລະ ກິລາ ໄດ້ຮ່ວມກັບທາງລັດຖະບານອົດສະຕາລີ ໄດ້ມີການເລີ່ມການສຶກສາຄົ້ນຄວ້າກ່ຽວກັບການຮຽນຮ່ວມຂອງນັກຮຽນພິການ ແລະ ຈະທົດສອບໃນການສ້າງຄວາມເຂັ້ມແຂງໃຫ້ແກ່ຄູ ໃນການຊ່ວຍເຫຼືອເດັກນັກຮຽນທີ່ມີຄວາມພິການຢູ່ທີ່ແຂວງຊຽງຂວາງ. ໃນມື້ວັນທີ 17 ສິງຫາ 2026 ນີ້, ກະຊວງສຶກສາທິການ ແລະ ກິລາ ໄດ້ມີການຈັດກອງປະຊຸມແນະນຳຂັ້ນເລີ່ມຕົ້ນ ເພື່ອນຳສະເໜີການສຶກສາຄົ້ນຄວ້າກ່ຽວກັບການຮຽນຮ່ວມສຳລັບຄົນພິການ ໂດຍການນຳໃຊ້ຊຸດອຸປະກອນຊ່ວຍເຫຼືອຄູ ໂມດູນທີ 14 ການຊ່ວຍເຫຼືອເດັກທີ່ມີຄວາມຫຍຸ້ງຍາກໃນການຮຽນ ແລະ ວິດີໂອສຳລັບການພັດທະນາຄູຕອນທີ 29 ໂດຍການສະໜັບສະໜູນຈາກທາງລັດຖະບານອົດສະຕາລີ ຜ່ານແຜນງານວີຄົວ ໂດຍການເປັນປະທານຂອງທ່ານປະລິນຍາເອກ ລຳພູນ ຫຼວງໄຊ ຫົວໜ້າກົມພັດທະນາຄູ ແລະ ການບໍລິຫານການສຶກສາ ແລະ ທ່ານນາງ ເຣບັກກາ ແມັກຮິວ ຫົວໜ້າແຜນງານວີຄົວ, ມີຜູ້ຕາງໜ້າຈາກທາງກົມພັດທະນາຄູ ແລະ ການບໍລິຫານການສຶກສາ, ກົມສາມັນສຶກສາ, ວິທະຍາໄລຄູເປົ້າໝາຍສາມແຫ່ງຄື ຫຼວງນ້ຳທາ, ຄ້າງໄຄ ແລະ ສະຫວັນນະເຂດ, ມີຜູ້ຊ່ຽວຊານວຽກງານສຶກສາ ແລະ ອົງການຈັດຕັ້ງຄົນພິການເຂົ້າຮ່ວມ. ບັນດາຜູ້ເຂົ້າຮ່ວມກອງປະຊຸມແມ່ນໄດ້ມີຄຳເຫັນຕໍ່ກັບວິທີການສຶກສາຄົ້ນຄວ້າ, ການປຶກສາຫາລືກ່ຽວກັບເຄື່ອງມື, ໄລຍະເວລາ ແລະ ເພື່ອຕົກລົງເປັນເອກະພາບກັນກ່ຽວກັບພາລະບົດບາດ ແລະ ໜ້າທີ່ຂອງທຸກພາກສ່ວນທີ່ກ່ຽວຂ້ອງ ກ່ອນທີ່ຈະເລີ່ມຕົ້ນໃນການຈັດຕັ້ງປະຕິບັດ. ການສຶກສາຄົ້ນຄວ້າດັ່ງກ່າວນີ້ແມ່ນຈະດຳເນີນຢູ່ໂຮງຮຽນປະຖົມທີ່ເມືອງຄູນຂອງແຂວງຊຽງຂວາງ ໃນຕະຫຼອດສົກຮຽນ 2026-2027 ແລະ ຈະມີນັກຮຽນທີ່ມີຄວາມພິການ 18 ຄົນເຂົ້າຮ່ວມ, ພ້ອມດ້ວຍຄູໃນໂຮງຮຽນ ແລະ ຊຸມຊົນຂອງໂຮງຮຽນ ເພື່ອຄົ້ນຫາບັນຫາ, ຫຼັກຖານການດຳເນີນງານກ່ຽວກັບວິທີການທີ່ເຮັດໄດ້ດີຈາກຊຸດອຸປະກອນຊ່ວຍເຫຼືອຄູໂມດູນທີ 14 ໃນສະພາບແວດລ້ອມຫ້ອງຮຽນຕົວຈິງ ແລະ ສິ່ງທີ່ຊ່ວຍຄູໃນການນຳໃຊ້ໄດ້ຢ່າງຕໍ່ເນື່ອງ. ປະລິນຍາເອກ ລຳພູນ ຫຼວງໄຊ ຍັງໄດ້ກ່າວຕື່ມອີກວ່າ ການສຶກສາຄົ້ນຄວ້ານີ້ແມ່ນເປັນບາດກ້າວທີ່ສຳຄັນຂອງການປັບປ່ຽນເຄື່ອງມືເພື່ອການສຶກສາ, ການຮຽນຮ່ວມອັນໃໝ່ ໃຫ້ກາຍເປັນການສະໜັບສະໜູນການຮຽນໃນຫ້ອງຮຽນແບບປະຕິບັດໄດ້ຕົວຈິງສຳລັບຄູ. ຊຸດອຸປະກອນຊ່ວຍເຫຼືອຄູໂມດູນ 14 ແລະ ວິດີໂອພັດທະນາຄູຕອນທີ 29 ແມ່ນໄດ້ມີການພັດທະນາສຳເລັດ ພ້ອມທີ່ຈະທົດລອງໃນໂຮງຮຽນ ເພື່ອຊ່ວຍເຫຼືອນັກຮຽນໃນການຮຽນຮູ້ໃນຫ້ອງຮຽນ. ການສຶກສາຄົ້ນຄວ້າໃນຄັ້ງນີ້ແມ່ນຈະດຳເນີນຢູ່ທີ່ແຂວງຊຽງຂວາງ ແລະ ກໍຄາດວ່າຈະຊ່ວຍໃຫ້ການຮຽນຮູ້ເຖິງວິທີການໃດທີ່ແນະນຳໃນເຄື່ອງມືສາມາດປະຕິບັດຕົວຈິງໃນໂຮງຮຽນ ແລະ ວິທີການໃດທີ່ຈະຕ້ອງໄດ້ມີການປັບປຸງຕື່ມ ເພື່ອຊ່ວຍໃຫ້ນັກຮຽນທຸກຄົນນັ້ນສາມາດຮຽນຮູ້ໄດ້. ທ່ານນາງ ເຣເບັກກາ ແມັກຮິວ ຫົວໜ້າແຜນງານວີຄົວ ຍັງໄດ້ກ່າວຕື່ມອີກວ່າ ຫວັງວ່າຈະໄດ້ຮຽນຮູ້ການສຶກສາຄົ້ນຄວ້າ, ການທົດລອງນຳໃຊ້ເຄື່ອງມືນີ້ໃນແຂວງຊຽງຂວາງ ແລະ ຈະມີປະສົບການທີ່ບອກເລົ່າຈາກຄູ ລວມໄປເຖິງນັກຮຽນ ແລະ ຄອບຄົວ. ໂອກາດນີ້ແມ່ນເປັນໂອກາດທີ່ສຳຄັນທີ່ຈະໄດ້ສົ່ງເສີມການສຶກສາຮຽນຮ່ວມ ໂດຍຜ່ານເຄື່ອງມືທີ່ນຳໃຊ້ໄດ້ຈິງ, ການຮຽນຮູ້ຮ່ວມກັນ ແລະ ການຮ່ວມກັນຢ່າງໃກ້ຊິດຂອງທາງທຸກພາກສ່ວນ. ລັດຖະບານອົດສະຕາລີແມ່ນມຸ່ງໝັ້ນທີ່ຈະສືບຕໍ່ຮ່ວມມືກັນກັບທາງກະຊວງສຶກສາທິການ ແລະ ກິລາ ເພື່ອໃຫ້ເດັກທຸກຄົນໄດ້ມີໂອກາດປະສົບຜົນສຳເລັດທາງດ້ານການຮຽນທີ່ເພີ່ມຂຶ້ນໃນໂຮງຮຽນ. ບໍລິສັດຫັດຖະກຳແພງໄໝ ຮ່ວມກັບຮ້ານຄຳພູວົງ ໄດ້ຈັດພິທີຖະແຫຼງຂ່າວງານຄຸນຄ່າພູມປັນຍາລາວຄັ້ງທີ 1 ເຊິ່ງເປັນການຈັດສະແດງຜົນງານນະວັດຕະກຳ ແລະ ສິນຄ້າພູມປັນຍາລາວທີ່ມີຄຸນນະພາບສູງຈາກທົ່ວປະເທດ, ມີການສາທິດຂັ້ນຕອນວິທີການຜະລິດແບບດັ້ງເດີມທີ່ຫາຊົມໄດ້ຍາກ, ການເສວະນາແລກປ່ຽນຄວາມຮູ້, ການຈົດທະບຽນຊັບສິນທາງປັນຍາ ແລະ ການຍົກລະດັບຍີ່ຫໍ້ສິນຄ້າລາວສູ່ສາກົນ. ເຊິ່ງພິທີຖະແຫຼງຂ່າວງານຄຸນຄ່າພູມປັນຍາລາວຄັ້ງທີ 1 ໂດຍງານຈະໄດ້ຈັດຂຶ້ນໃນວັນທີ 9 ຫາວັນທີ 13 ກັນຍາ 2026 ທີ່ສູນວາງສະແດງສິນຄ້າລາວໄອເຕັກ ໂດຍມີທ່ານນາງ ອຸດສາວະດີ ໄຊສະສິດ ອຳນວຍການບໍລິສັດຫັດຖະກຳແພງໄໝ ໃຫ້ຮູ້ວ່າ ການຈັດງານຄຸນຄ່າພູມປັນຍາລາວ ເປັນການເຊີດຊູປົກປັກຮັກສາບົດບາດຂອງຊຸມຊົນຜູ້ຜະລິດ ແລະ ຜູ້ຊົງຄຸນວຸດທິດ້ານພູມປັນຍາລາວ, ສົ່ງເສີມການອະນຸລັກພູມປັນຍາທ້ອງຖິ່ນ, ສີມືຫັດຖະກຳ ແລະ ຜະລິດຕະພັນທີ່ເປັນເອກະລັກຂອງລາວ ໂດຍບໍ່ໃຫ້ສູນຫາຍ, ທັງເປັນການຊຸກຍູ້ ແລະ ພັດທະນາເປີດໂອກາດໃຫ້ຜູ້ປະກອບການ, ນັກປະດິດ, ຄົ້ນຄິດນະວັດຕະກຳ, ຜະລິດຕະພັນຈາກພູມປັນຍາມາຈັດສະແດງ ແລະ ຈຳໜ່າຍ, ເປັນໂອກາດສ້າງເຄືອຂ່າຍເວທີການຄ້າ, ສ້າງເວທີພົບປະແລກປ່ຽນບົດຮຽນ ແລະ ຈັບຄູ່ທຸລະກິດລະຫວ່າງຜູ້ຜະລິດ ແລະ ຜູ້ບໍລິໂພກ ທັງພາຍໃນ ແລະ ຕ່າງປະເທດ, ເປີດໂອກາດໃຫ້ຊຸກຍູ້ການທ່ອງທ່ຽວນຳໃຊ້ວັດທະນະທຳ ແລະ ພູມປັນຍາທ້ອງຖິ່ນ ເປັນຕົວດຶງດູດນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ໄດ້ຮັບຮູ້ພູມປັນຍາຂອງຄົນລາວຫຼາຍຂຶ້ນກວ່າເກົ່າ. ພາຍໃນງານຄັ້ງນີ້ ຜູ້ເຂົ້າຮ່ວມງານຈະສຳຜັດກັບກິດຈະກຳຫຼາກຫຼາຍ ແລະ ໜ້າສົນໃຈ ເປັນຕົ້ນ ຫໍວາງສະແດງທີ່ສະທ້ອນເຖິງພູມປັນຍາທາງວັດທະນະທຳ, ສິລະປະ ແລະ ວິທີການຖ່າຍທອດ, ການຈັດສະແດງຜົນງານນະວັດຕະກຳ ແລະ ສິນຄ້າພູມປັນຍາລາວທີ່ມີຄຸນນະພາບສູງຈາກທົ່ວປະເທດ, ການສາທິດຂັ້ນຕອນ ວິທີການຜະລິດແບບດັ້ງເດີມທີ່ຫາຊົມໄດ້ຍາກ, ການເສວະນາແລກປ່ຽນຄວາມຮູ້, ການຈົດທະບຽນຊັບສິນທາງປັນຍາ ແລະ ການຍົກລະດັບຍີ່ຫໍ້ສິນຄ້າລາວສູ່ສາກົນ, ການໃຫ້ການປຶກສາ ແລະ ພັດທະນາການອອກແບບຜະລິດຕະພັນ, ການສະແດງສິລະປະພື້ນເມືອງທີ່ເປັນເອກະລັກ ແລະ ຫາຊົມໄດ້ຍາກ, ການໄດ້ຮັບສິດການເປັນສະມາຊິກໃນແອັບພລິເຄຊັນພູມປັນຍາລາວ. ໂອກາດນີ້ ທ່ານນາງ ວຽງສະຫວັນ ພັນມີສິດ ຜູ້ບໍລິຫານຮ້ານຄຳພູວົງ ໄດ້ກ່າວວ່າ ກິດຈະກຳພາຍໃນງານຄັ້ງນີ້ ບັນດາຜູ້ເຂົ້າຮ່ວມຈະໄດ້ຄວາມຮູ້ດ້ານການເງິນ, ການອອມຄຳ, ເສວະນາ, ການສົ່ງເສີມຫັດຖະກຳ, ເຄື່ອງປະດັບ, ຜົນງານລວດລາຍຂອງລາວ, ແຟຊັນປະສົມຜະສານກັບຜ້າໄໝ. ສະນັ້ນ ຮ້ານຄຳພູວົງຈຶ່ງຂໍເປັນສ່ວນໜຶ່ງໃນການອະນຸລັກ, ພັດທະນາ ແລະ ສົ່ງເສີມພູມປັນຍາ ເພື່ອຊຸກຍູ້ໃຫ້ຫັດຖະກຳລາວກ້າວສູ່ລະດັບສູງ. ພູມປັນຍາລາວແມ່ນຊັບສິນທາງປັນຍາອັນລ້ຳຄ່າທີ່ຖືກສ້າງສັນ, ສະສົມ ແລະ ຖ່າຍທອດກັນມາຈາກຮຸ່ນສູ່ຮຸ່ນ, ເປັນການສະທ້ອນເຖິງເອກະລັກວັດທະນະທຳ ແລະ ວິຖີຊີວິດອັນງົດງາມຂອງຊາດລາວເຮົາ, ທັງເປັນທ່າແຮງບົ່ມຊ້ອນອັນສຳຄັນໃນການຂັບເຄື່ອນເສດຖະກິດ, ການຄ້າ, ການທ່ອງທ່ຽວ ແລະ ການພັດທະນາແບບຍືນຍົງ, ເຊິ່ງບໍ່ພຽງແຕ່ແມ່ນວັດຖຸ, ສິ່ງຂອງ ຫຼື ສິ່ງເກົ່າແກ່ທີ່ສືບທອດກັນມາເທົ່ານັ້ນ, ຫາກມັນຄືອົງຄວາມຮູ້, ທັກສະ, ປະສົບການ ແລະ ວິຖີຊີວິດທີ່ບັນພະບຸລຸດລາວໄດ້ສະສົມ, ຄົ້ນຄິດ ແລະ ຖ່າຍທອດກັນມາຫຼາຍຊົ່ວອາຍຸຄົນ. ສະຖາບັນຂົງຈື້ ມະຫາວິທະຍາໄລແຫ່ງຊາດ ໄດ້ຈັດໃຫ້ມີການສອບເສັງຄັດເລືອກເອົານັກສຶກສາໃໝ່ເຂົ້າຮຽນໃນຫຼັກສູດປະລິນຍາຕີ ສຳລັບສາຂາຄູພາສາຈີນ ປະຈຳສົກຮຽນ 2026-2027 ໂດຍມີຜູ້ສະໝັກທັງໝົດແມ່ນ 600 ກວ່າຄົນ, ໃນນີ້ແມ່ນຈະເລືອກເອົາແມ່ນ 105 ຄົນ. ສະຖາບັນຂົງຈື້ ມະຫາວິທະຍາໄລແຫ່ງຊາດ ໄດ້ຈັດການສອບເສັງຄັດເລືອກນັກສຶກສາໃໝ່ເຂົ້າຮຽນຫຼັກສູດປະລິນຍາຕີ ສາຂາຄູພາສາຈີນ ປະຈຳສົກສຶກສາ 2026-2027. ເຂົ້າຮ່ວມໃນພິທີເປີດການສອບເສັງ ແລະ ຄັດເລືອກເອົານັກສຶກສາຄັ້ງນີ້ ມີຮອງສາດສະດາຈານປະລິນຍາເອກ ສິນທະວອນ ດາລາວົງ ຜູ້ອຳນວຍການໃຫຍ່ມະຫາວິທະຍາໄລແຫ່ງຊາດ, ຮອງສາດສະດາຈານປະລິນຍາເອກ ໄກສອນ ເພັງໂສພາ ຫົວໜ້າກົມການສຶກສາຊັ້ນສູງ ກະຊວງສຶກສາທິການ ແລະ ກິລາ, ທ່ານ ຄຳຮຸ່ງ ຈັນທະວົງ ຫົວໜ້າສະຖາບັນຂົງຈື້ຝ່າຍລາວ ແລະ ທ່ານ ເຟິງ ກວງຫົວ ຫົວໜ້າສະຖາບັນຂົງຈື້ຝ່າຍຈີນ, ພ້ອມບັນດາຮອງຜູ້ອຳນວຍການໃຫຍ່ມະຫາວິທະຍາໄລແຫ່ງຊາດ, ພະນັກງານຄູອາຈານ ແລະ ຄະນະກຳມະການສອບເສັງເຂົ້າຮ່ວມ. ການເປີດຮັບນັກສຶກສາເຂົ້າສອບເສັງໄດ້ດຳເນີນແຕ່ວັນທີ 17 ກໍລະກົດ ຫາວັນທີ 13 ສິງຫາ 2026 ໂດຍເປີດໂອກາດໃຫ້ຜູ້ທີ່ມີພື້ນຖານພາສາຈີນລະດັບ 1 ເຂົ້າຮ່ວມ, ຊຶ່ງສົກສຶກສານີ້ມີຜູ້ສົນໃຈສະໝັກເຂົ້າສອບເສັງຈຳນວນ 681 ຄົນ. ຈາກຈຳນວນດັ່ງກ່າວ ຈະຄັດເລືອກເອົາຜູ້ທີ່ມີຄະແນນດີ ແລະ ມີພື້ນຖານພາສາຈີນເໝາະສົມທີ່ສຸດຈຳນວນ 105 ຄົນ. ເຊິ່ງວ່າໃນແຕ່ລະປີເນາະ ພວກເຮົາຈະຮັບນັກສຶກສາທັງໝົດ 105 ຄົນ. ເຊິ່ງວ່າຂໍລາຍງານສະພາບການສອບເສັງໃນມື້ນີ້ເນາະ, ການລົງທະບຽນນັກສຶກສາທີ່ມາສອບເສັງຢູ່ທີ່ສະຖາບັນຂົງຈື້ ໃນວັນທີ 15 ມື້ນີ້ນີ້ ຢູ່ທີ່ສະຖາບັນຂົງຈື້ພວກເຮົາມີທັງໝົດຢູ່ 681 ຄົນ. ຖ້າມາເວົ້າໃນຫຼັກສູດຄູພາສາຈີນຂອງພວກເຮົາເນາະ, ຕາມແຜນພວກເຮົານີ້ແມ່ນເຮົາເປີດສາມຫ້ອງເນາະ ແລ້ວກໍແມ່ນຮັບ 105 ຄົນເນາະ. ເມື່ອກີ້ທ່ານຜູ້ອຳນວຍການໃຫຍ່ກໍໄດ້ຖາມພວກເຮົາວ່າ ເປັນຫຍັງຄືຮັບແຕ່ 105 ຄົນເນາະ, ຮັບເພີ່ມອີກໄດ້ບໍ່? ພວກເຮົາວ່າເຮົາສາມາດຮັບເພີ່ມໄດ້, ແຕ່ວ່າໃນປັດຈຸບັນ ຍ້ອນວ່າຄູສອນພວກເຮົາມີຈຳກັດ, ເພາະວ່າຄູສອນພາສາຈີນຂອງພວກເຮົາແມ່ນຊ່ຽວຊານ, ແມ່ນຈີນເຂົາສົ່ງຊ່ຽວຊານມາ. ປັດຈຸບັນເຮົາມີຄູອາຈານອາສາສະໝັກ ແລະ ຊ່ຽວຊານລວມກັນທັງໝົດ 37 ທ່ານ, ແຕ່ວ່າຊ່ຽວຊານເຮົາປັດຈຸບັນມີພຽງແຕ່ຫ້າທ່ານ. ສະນັ້ນຢູ່ໃນນີ້ ຜູ້ທີ່ຈະສາມາດສອນຫຼັກສູດຄູພາສາຈີນໄດ້ ຈະຕ້ອງແມ່ນຊ່ຽວຊານພາສາຈີນ. ກ່ອນນັກສຶກສາທີ່ຈະຈົບໄດ້ມາຫາຂົງຈື້ພວກເຮົາ ແລ້ວກະເຮົາກໍໄດ້ແຈ້ງນັກສຶກສາໃຫ້ສົ່ງຊີວະປະຫວັດມາ. ປັດຈຸບັນນັກສຶກສາເຮົານີ້ຈົບປີນີ້ກໍຖືວ່າຖືກຈອງໂຕໄວ້ເບິດແລ້ວເນາະ, ຖືກຈອງໂຕ, ບາງຄົນກໍໄດ້ໄປເຮັດວຽກເຮັດງານເບິດແລ້ວ. ຈະບໍ່ມີຜູ້ໃດທີ່ວ່າບໍ່ມີວຽກເຮັດ. ຖ້າວ່າຈົບຢູ່ຫຼັກສູດຄູພາສາຈີນຂອງເຮົາ ເຂົາກໍໄປເຮັດຫຼາຍຂົງເຂດ. ອັນທີໜຶ່ງກໍໄປເຮັດເປັນຄູສອນເນາະ, ຄູສອນກໍຈຳນວນຫຼາຍເນາະ ຢູ່ຕາມໂຮງຮຽນເອກະຊົນຫຍັງຕ່າງໆ ທີ່ເຂົາຈະເປີດ ອັນນັ້ນກໍສອນພາສາຈີນຫັ້ນ. ອັນທີສອງໄປເຮັດນຳບໍລິສັດຈີນ, ບໍ່ວ່າຈະເປັນທາງດ່ວນ, ທາງລົດໄຟ, ສະພາການຄ້າກວາງຊີ ກໍແມ່ນນັກສຶກສາເຮົາເນາະ ໃນຫຼາຍຂົງເຂດເນາະ ທີ່ວ່າ ປັດຈຸບັນທີ່ວ່າຍັງແມ່ນນັກສຶກສາເຮົານີ້ໄປເຮັດວຽກນຳເຂົາ ເງິນເດືອນກໍ ສູງ ເງິນເດືອນສູງອີກເນາະ. ຮູບແບບການສອບເສັງຄັ້ງນີ້ໄດ້ແບ່ງອອກເປັນສອງພາກຫຼັກຄື ການສອບເສັງຂຽນ ແລະ ການສຳພາດ. ໃນພາກເຊົ້າ, ຜູ້ສະໝັກເຂົ້າສອບເສັງວິຊາພາສາລາວ, ວັນນະຄະດີ, ຄະນິດສາດ, ພູມິສາດ, ປະຫວັດສາດ, ວິຊາພາສາຈີນ ແລະ ພາສາອັງກິດ. ສ່ວນພາກບ່າຍແມ່ນການສຳພາດຜູ້ສະໝັກໂດຍຄູອາຈານຊາວຈີນ. ການສຳພາດມີຈຸດປະສົງເພື່ອປະເມີນພື້ນຖານການສື່ສານ, ຄວາມພ້ອມ, ທັກສະນະ ແລະ ຄວາມສົນໃຈຕໍ່ການຮຽນພາສາຈີນຂອງຜູ້ສະໝັກ. ຄາດວ່າສະຖາບັນຂົງຈື້ມະຫາວິທະຍາໄລແຫ່ງຊາດ ຈະປະກາດລາຍຊື່ຜູ້ສອບເສັງຜ່ານຢ່າງເປັນທາງການໃນທ້າຍເດືອນສິງຫາ 2026 ນີ້. ຈາກນັ້ນຈະເລີ່ມເປີດການຮຽນການສອນໃນທ້າຍເດືອນກັນຍາ 2026. ຫຼັກສູດປະລິນຍາຕີສາຂາຄູພາສາຈີນ ເປັນຫຼັກສູດຮູບແບບ 2+2 ທີ່ດຳເນີນຮ່ວມກັນລະຫວ່າງມະຫາວິທະຍາໄລແຫ່ງຊາດ ແລະ ມະຫາວິທະຍາໄລຊົນເຜົ່າກວາງຊີ ສາທາລະນະລັດປະຊາຊົນຈີນ. ໃນ 2 ປີທຳອິດ, ນັກສຶກສາຈະຮຽນຢູ່ທີ່ສະຖາບັນຂົງຈື້ ມະຫາວິທະຍາໄລແຫ່ງຊາດ ເພື່ອສ້າງພື້ນຖານດ້ານພາສາຈີນ, ວິຊາສາມັນ ແລະ ຄວາມຮູ້ພື້ນຖານດ້ານວິຊາຄູ. ສ່ວນ 2 ປີຫຼັງ, ນັກສຶກສາທີ່ສາມາດສອບຜ່ານ HSK ໄດ້ຄະແນນ 210 ຄະແນນຂຶ້ນໄປ ແລະ ສອບຜ່ານ HSKK ຫຼື ການສອບເສັງພາກເວົ້າລະດັບກາງຂຶ້ນໄປ ຈະໄດ້ຮັບທຶນການສຶກສາ 100% ເພື່ອໄປສຶກສາຕໍ່ຢູ່ສາທາລະນະລັດປະຊາຊົນຈີນ. ຫຼັງຈາກຮຽນຈົບ, ນັກສຶກສາຈະໄດ້ຮັບໃບປະກາສະນີຍະບັດປະລິນຍາຕີສອງໃບ ຈາກທັງສອງມະຫາວິທະຍາໄລ. ຫຼັກສູດປະລິນຍາຕີສາຂາຄູພາສາຈີນ ໄດ້ຮັບການອະນຸມັດຈາກກະຊວງສຶກສາທິການ ແລະ ກິລາ ແລະ ເລີ່ມເປີດການສິດສອນມາແຕ່ປີ 2021. ປັດຈຸບັນ, ຫຼັກສູດດັ່ງກ່າວໄດ້ຜະລິດບຸກຄະລາກອນອອກຮັບໃຊ້ສັງຄົມແລ້ວສອງຮຸ່ນ, ເຊິ່ງຖືເປັນອີກໜຶ່ງຜົນງານສຳຄັນໃນການພັດທະນາຄູພາສາຈີນ ແລະ ຍົກລະດັບການຮຽນການສອນພາສາຈີນ ຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ. ທ່ານຜູ້ຊົມທີ່ເຄົາລົບ, ຈາກນີ້ໄປຈະພັກເຄົາລົບທຸງຊາດກ່ອນ, ຫຼັງຈາກນັ້ນກັບມາຮັບຊົມການລາຍງານຂ່າວໄລຍະຕໍ່ໄປ. ທຸງຊາດລາວ ແມ່ນສັນຍະລັກແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ສັນຕິພາບ, ເອກະລາດ, ປະຊາທິປະໄຕ, ເອກະພາບ, ວັດທະນາຖາວອນ. ຕ້ອນຮັບທ່ານຜູ້ຊົມເຂົ້າສູ່ການລາຍງານຂ່າວໄລຍະທີ 2 ຈາກຫ້ອງຂ່າວໂທລະພາບແຫ່ງຊາດ. ຄຳຂອບໃຈຂອງຄອບຄົວພົມວິຫານ ເພື່ອສະແດງຄວາມຮູ້ບຸນຄຸນ ແລະ ຄວາມຂອບໃຈອັນເລິກເຊິ່ງຕໍ່ການນຳພັກລັດ ພ້ອມທຸກພາກສ່ວນທີ່ໄດ້ໃຫ້ກຳລັງໃຈ, ໃຫ້ຄວາມອົບອຸ່ນ, ແບ່ງເບົາຄວາມທຸກໂສກ ແລະ ໃຫ້ການຊ່ວຍເຫຼືອດ້ານຕ່າງໆ, ເຮັດໃຫ້ງານຊາປະນະກິດສົບລະດັບຊາດ ແລະ ພິທີທຳບຸນເຖິງດວງວິນຍານຂອງທ່ານ ໄຊສົມພອນ ພົມວິຫານ ໄດ້ດຳເນີນໄປຢ່າງສົມກຽດ ແລະ ສຳເລັດລຸລ່ວງໄປໄດ້ດ້ວຍດີ. ພວກຂ້າພະເຈົ້າ, ຄອບຄົວພົມວິຫານ ຂໍສະແດງຄວາມຮູ້ບຸນຄຸນ ແລະ ຄວາມຂອບໃຈອັນເລິກເຊິ່ງຕໍ່ການນຳພັກລັດ, ຄະນະບໍລິຫານງານສູນກາງພັກ, ສະພາແຫ່ງຊາດ, ລັດຖະບານ, ສູນກາງແນວລາວສ້າງຊາດ, ສະຫະພັນນັກຮົບເກົ່າແຫ່ງຊາດລາວ, ອົງການຈັດຕັ້ງມະຫາຊົນຂັ້ນສູນກາງ, ຄະນະຮັບຜິດຊອບຊາປະນະກິດສົບລະດັບຊາດ, ບັນດາອະນຸກຳມະການ, ຄະນະພັກ, ອົງການປົກຄອງທ້ອງຖິ່ນ, ຕະຫຼອດຮອດ ພະນັກງານ, ທະຫານ, ຕຳຫຼວດ, ຊາວໜຸ່ມ, ເຍົາວະຊົນ ແລະ ນ້ອງນັກຮຽນ, ການນຳຂອງປະເທດເພື່ອນມິດ, ຄະນະຜູ້ແທນຕ່າງປະເທດ, ທູຕານຸທູດ, ບັນດາອົງການຈັດຕັ້ງສາກົນ, ເພື່ອນມິດສະຫາຍ, ຍາດຕິພີ່ນ້ອງ ທັງຢູ່ພາຍໃນ ແລະ ຕ່າງປະເທດ ທີ່ໄດ້ໃຫ້ກຳລັງໃຈ, ໃຫ້ຄວາມອົບອຸ່ນ, ແບ່ງເບົາຄວາມທຸກໂສກ ແລະ ໃຫ້ການຊ່ວຍເຫຼືອດ້ານຕ່າງໆ, ເຮັດໃຫ້ງານຊາປະນະກິດສົບລະດັບຊາດ ແລະ ພິທີທຳບຸນເຖິງດວງວິນຍານຂອງທ່ານ ໄຊສົມພອນ ພົມວິຫານ ໄດ້ດຳເນີນໄປຢ່າງສົມກຽດ ແລະ ສຳເລັດລຸລ່ວງໄປໄດ້ດ້ວຍດີ. ພວກຂ້າພະເຈົ້າຂໍຈົດຈຳ ແລະ ຈາລຶກໄວ້ໃນຄວາມຊົງຈຳຂອງຄອບຄົວພົມວິຫານຕະຫຼອດໄປ. ຂໍອວຍພອນໄຊອັນປະເສີດແດ່ບັນດາທ່ານການນຳ, ອະດີດການນຳພັກ, ລັດ, ເພື່ອນມິດສະຫາຍທັງພາຍໃນ ແລະ ຕ່າງປະເທດ, ຍາດຕິພີ່ນ້ອງທຸກໆທ່ານ ຈົ່ງມີສຸຂະພາບພະລານາໄມສົມບູນແຂງແຮງ, ມີຄວາມຜາສຸກ ແລະ ປະສົບຜົນສຳເລັດໃນໜ້າທີ່ວຽກງານຂອງບັນດາທ່ານດ້ວຍເຖີດ, ດ້ວຍຄວາມຮູ້ບຸນຄຸນຈາກຄອບຄົວພົມວິຫານ. ທ່ານນາຍົກລັດຖະມົນຕີໄດ້ຊີ້ນຳວຽກງານຢູ່ເຂດເສດຖະກິດພິເສດບໍ່ເຕັນແດນງາມ ແຂວງຫຼວງນ້ຳທາ ໂດຍເນັ້ນໃຫ້ກວດກາຄືນການກຳນົດເນື້ອທີ່ກິດຈະການໂຄງການຕ່າງໆ ໃຫ້ລະອຽດຈະແຈ້ງ ເພື່ອສະດວກໃນການສົ່ງເສີມ ແລະ ຄຸ້ມຄອງການລົງທຶນ, ການກວດກາຄືນກົງຈັກການຈັດຕັ້ງ, ລວມທັງຈຳນວນເຈົ້າໜ້າທີ່ກວດກາຢູ່ແຕ່ລະຈຸດຂອງດ່ານ ເພື່ອສາມາດເຮັດວຽກຢ່າງກົມກຽວກັບເຈົ້າໜ້າທີ່ປະຈຳດ່ານ. ໃນວັນທີ 17 ສິງຫາ 2026 ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ພ້ອມດ້ວຍຄະນະ ໄດ້ເຄື່ອນໄຫວຕິດຕາມ ແລະ ຊຸກຍູ້ວຽກງານຢູ່ເຂດເສດຖະກິດພິເສດບໍ່ເຕັນແດນງາມ ແຂວງຫຼວງນ້ຳທາ ໂດຍມີທ່ານເລຂາພັກແຂວງ, ປະທານຄະນະກຳມະການປົກຄອງແຂວງ ພ້ອມດ້ວຍຄະນະນຳຂອງແຂວງ, ມີປະທານກຸ່ມບໍລິສັດຜູ້ພັດທະນາເຂດເສດຖະກິດພິເສດບໍ່ເຕັນແດນງາມ ແລະ ພາກສ່ວນທີ່ກ່ຽວຂ້ອງໃຫ້ການຕ້ອນຮັບ. ທ່ານເລຂາພັກແຂວງ, ປະທານສະພາປະຊາຊົນແຂວງ ໄດ້ລາຍງານສະພາບການຈັດຕັ້ງປະຕິບັດ ແລະ ຊີ້ນຳໃນໄລຍະຜ່ານມາ, ເຊິ່ງ 6 ເດືອນຕົ້ນປີ 2026 ຄະນະພັກ ອົງການປົກຄອງແຂວງຫຼວງນ້ຳທາ ໄດ້ຖືສຳຄັນຕໍ່ເຂດເສດຖະກິດພິເສດບໍ່ເຕັນແດນງາມ, ໄດ້ເອົາໃຈໃສ່ຄຸ້ມຄອງຊຸກຍູ້ການພັດທະນາເຂດດັ່ງກ່າວ, ພ້ອມທັງອຳນວຍຄວາມສະດວກຕາມພາລະບົດບາດຂອງແຂວງ ເພື່ອໃຫ້ເຂດເສດຖະກິດພິເສດບໍ່ເຕັນແດນງາມ ໄດ້ພັດທະນາໄປຕາມແຜນແມ່ບົດ ແຜນວາດທີ່ສະພາປະຊາຊົນແຂວງໄດ້ຮັບຮອງ. ຜ່ານມາເຫັນວ່າມີຄວາມຄືບໜ້າ ສະແດງອອກ 6 ເດືອນຕົ້ນປີ 2026 ອອກໃບທະບຽນວິສາຫະກິດໄດ້ 76 ຫົວໜ່ວຍ, ມີທຶນຈົດທະບຽນ 204 ຕື້ກວ່າກີບ, ມີບໍລິສັດ 23 ຫົວໜ່ວຍ, ທຶນຈົດທະບຽນ 180 ຕື້ກີບ, ຫ້າງຮ້ານ 53 ຫົວໜ່ວຍ, ທຶນຈົດທະບຽນ 24 ຕື້ກວ່າກີບ, ປັບປຸງ ແລະ ກໍ່ສ້າງພື້ນຖານໂຄງລ່າງ ເຊັ່ນ ເສັ້ນທາງ, ຮ່ອງລະບາຍນ້ຳ, ໄຟຟ້າ, ນ້ຳປະປາ, ອ່າງເກັບນ້ຳ, ສວນສາທາລະນະ, ເຂດທ່ອງທ່ຽວ ແລະ ພັດທະນາກິດຈະການອື່ນໆຕື່ມອີກ. ເຂດເສດຖະກິດພິເສດບໍ່ເຕັນແດນງາມເລີ່ມພັດທະນາມາແຕ່ປີ 2012 ມີສີ່ກິດຈະການໃຫຍ່ຄື ເຂດການເງິນ ແລະ ການຄ້າສາກົນ, ເຂດອຸດສາຫະກຳ, ເຂດຂົນສົ່ງ ແລະ ເຂດທ່ອງທ່ຽວ ຣີສອດ, ໂຄງລ່າງພື້ນຖານ ເປັນຕົ້ນ ຖະໜົນຫົນທາງ, ທໍ່ສົ່ງນ້ຳ ແລະ ອື່ນໆ ແມ່ນກໍ່ສ້າງສຳເລັດສ່ວນໃຫຍ່. ປັດຈຸບັນກຳລັງກະກຽມດ້ານຕ່າງໆໃນການກໍ່ສ້າງສູນດາຕ້າເຊັນເຕີ ບໍລິສັດພັດທະນາເຂດເສດຖະກິດພິເສດລາວບໍ່ເຕັນລາວຈຳກັດ ໄດ້ເລີ່ມກໍ່ສ້າງພັດທະນາບໍ່ເຕັນແຕ່ປີ 2012 ເປັນຕົ້ນມາ. 10 ປີຜ່ານມາ, ຜົນງານການພັດທະນາຂອງເຂດເສດຖະກິດພິເສດບໍ່ເຕັນແມ່ນເຫັນໄດ້ຊັດເຈນ. ປັດຈຸບັນສະພາບການກໍ່ສ້າງພັດທະນາຂອງເຂດເສດຖະກິດພິເສດບໍ່ເຕັນແດນງາມ ເປັນຕົ້ນແມ່ນເຂດການເງິນ ແລະ ເຂດການຄ້າສາກົນ. ເນື້ອທີ່ການພັດທະນາຢູ່ເຂດນີ້ແມ່ນມີ 230 ເຮັກຕາ. ຮອດປັດຈຸບັນໄດ້ກໍ່ສ້າງເນື້ອທີ່ຂອງຕຶກອາຄານຕ່າງໆ ປະມານ 1 ລ້ານຕາແມັດ, ສິ່ງອຳນວຍຄວາມສະດວກດ້ານທີ່ຢູ່ອາໄສ, ພື້ນທີ່ຫ້ອງການ ແລະ ສິ່ງປະກອບຕ່າງໆ ແມ່ນຄົບຖ້ວນສຳເລັດແລ້ວ. ລວມມີວິສາຫະກິດຫຼາຍກວ່າ 1,000 ແຫ່ງທີ່ສ້າງຕັ້ງຂຶ້ນຢູ່ເຂດນີ້, ລວມທັງສະຖາບັນການເງິນທີ່ມີຊື່ສຽງ, ວິສາຫະກິດ, ການຄ້າ ແລະ ການສຶກສາຕ່າງໆ. ພື້ນທີ່ດັ່ງກ່າວມີປະຊາກອນທີ່ຢູ່ອາໄສຄົງທີ່ ແລະ ຊົ່ວຄາວຫຼາຍກວ່າ 10,000 ຄົນ. ນິຄົມອຸດສາຫະກຳໄຫສ່ວນ ໄດ້ວາງແຜນກໍ່ສ້າງສຳເລັດອາຄານໂຮງງານ ເຊິ່ງມີເນື້ອທີ່ປະມານ 142,800 ຕາແມັດ ຢູ່ໃນເຂດນີ້. ປັດຈຸບັນເກືອບ 10 ບໍລິສັດໄດ້ລົງທຶນຢູ່ເຂດນີ້. ກິດຈະການຜະລິດດັ່ງກ່າວກວມເອົາຂົງເຂດຕ່າງໆ ເຊັ່ນ ວັດສະດຸປົກປ້ອງສິ່ງແວດລ້ອມ, ທັດສະນະ, ເຄື່ອງນຸ່ງຫົ່ມ, ແຜ່ນແພ, ເອເລັກໂຕນິກ, ການປຸງແຕ່ງຢາສູບ ແລະ ການຜະລິດຢາ. ດ້ວຍການເພີ່ມຂຶ້ນຂອງຈຳນວນບໍລິສັດ ແລະ ການຜະລິດອຸດສາຫະກຳແຫ່ງນີ້ ຄາດວ່າຈະສ້າງວຽກເຮັດງານທຳຫຼາຍກວ່າ 3,000 ຄົນຂຶ້ນໄປ, ໃນນັ້ນຫຼາຍກວ່າ 95% ແມ່ນກຳມະກອນລາວ. ພ້ອມນີ້ການກໍ່ສ້າງຂອບເຂດການທ່ອງທ່ຽວຣີສອດສາກົນ ກິດຈະການນີ້ແມ່ນກວມເອົາເນື້ອທີ່ຫຼາຍກວ່າ 900 ເຮັກຕາ ເພື່ອສ້າງເຂດທ່ອງທ່ຽວວັດທະນະທຳທີ່ປະສົມປະສານການທ່ອງທ່ຽວທາງນິເວດວິທະຍາ, ບ້ານຊົນເຜົ່າ, ວັດວາອາຮາມ, ສະໜາມກອບ, ມາຮອດປັດຈຸບັນແມ່ນເລັ່ງໃສ່ການກໍ່ສ້າງໂຄງການອື່ນໆອີກ. ໃນໂອກາດດັ່ງກ່າວ, ທ່ານນາຍົກລັດຖະມົນຕີກໍໄດ້ມີຄຳເຫັນໂອ້ລົມ ແລະ ຊີ້ນຳພາກສ່ວນກ່ຽວຂ້ອງບາງດ້ານ ເປັນຕົ້ນແມ່ນໃຫ້ກວດກາຄືນການກຳນົດເນື້ອທີ່ກິດຈະການໂຄງການຕ່າງໆ ໃຫ້ລະອຽດຈະແຈ້ງ ເພື່ອສະດວກໃນການສົ່ງເສີມ ແລະ ຄຸ້ມຄອງການລົງທຶນ, ກວດກາຄືນດ້ານກົງຈັກການຈັດຕັ້ງ, ລວມທັງຈຳນວນເຈົ້າໜ້າທີ່ກວດກາຢູ່ແຕ່ລະຈຸດຂອງດ່ານ ເພື່ອສາມາດເຮັດວຽກຢ່າງກົມກຽວກັບເຈົ້າໜ້າທີ່ຝ່າຍຈີນ, ໃຫ້ລັດວິສາຫະກິດໄຟຟ້າລາວ ແລະ ຜູ້ພັດທະນາເຂດປະສານສົມທົບກັນໃນການວາງແຜນ ແລະ ສະໜອງໄຟຟ້າ ຮັບໃຊ້ພາຍໃນເຂດເສດຖະກິດພິເສດໃຫ້ພຽງພໍ, ໃຫ້ຜູ້ພັດທະນາເຂດ ແລະ ກະຊວງແຮງງານ ແລະ ສະຫວັດດີການສັງຄົມສົມທົບກັນ ເພື່ອສະໜອງແຮງງານຢ່າງພຽງພໍ, ໂດຍສະເພາະແຮງງານພາຍໃນ ຕາມສັດສ່ວນທີ່ກົດໝາຍ ແລະ ລະບຽບການກຳນົດໄວ້, ໃຫ້ສືບຕໍ່ສ້ອມແປງບັນດາເສັ້ນທາງທີ່ມີການເປ່ເພ ເພື່ອເຮັດໃຫ້ການສັນຈອນໄປມາຂອງການຂົນສົ່ງສິນຄ້າມີຄວາມສະດວກຫຼາຍຂຶ້ນ, ໃຫ້ກະຊວງການຕ່າງປະເທດສົມທົບກັບພາກສ່ວນທີ່ກ່ຽວຂ້ອງ ປັບປຸງກົນໄກການແຈ້ງເຂົ້າອອກຂອງພົນລະເມືອງ, ພາຫະນະ ແລະ ອື່ນໆ ເພື່ອເຮັດໃຫ້ການເຄື່ອນໄຫວວຽກງານດັ່ງກ່າວນັ້ນມີຄວາມລົງລຽນ ແລະ ຮັດກຸມຂຶ້ນກວ່າເກົ່າ. ພິທີປະກາດສ້າງຕັ້ງຕາແສງດຸງພັດທະນາ ເມືອງໄຊເສດຖາ ນະຄອນຫຼວງວຽງຈັນ ເຊິ່ງໄດ້ມີຂຶ້ນໃນມື້ວັນທີ 14 ສິງຫາທີ່ຜ່ານມາ, ໂດຍຕາແສງດຸງພັດທະນານີ້ເປັນຕາແສງໜຶ່ງທີ່ຂຶ້ນກັບເມືອງໄຊເສດຖາ ນະຄອນຫຼວງວຽງຈັນ. ຈຸດທີ່ຕັ້ງແມ່ນຢູ່ຊານເມືອງ ເຊິ່ງປະກອບມີ 11 ບ້ານ. ການສ້າງຕັ້ງຕາແສງດຸງພັດທະນາໃນຄັ້ງນີ້ ແມ່ນເປັນການຈັດຕັ້ງປະຕິບັດຕາມລະບຽບການ, ທັງເປັນການຍົກລະດັບການບໍລິຫານລັດໃຫ້ໃກ້ຊິດກັບປະຊາຊົນ, ເພີ່ມປະສິດທິພາບໃນການພັດທະນາເສດຖະກິດສັງຄົມໃຫ້ກ້າວເຂົ້າສູ່ຄວາມທັນສະໄໝ ແລະ ຍືນຍົງ. ພິທີປະກາດສ້າງຕັ້ງຕາແສງດຸງພັດທະນາ ເມືອງໄຊເສດຖາ ນະຄອນຫຼວງວຽງຈັນ ໂດຍການເຂົ້າຮ່ວມຂອງທ່ານ ອັດສະພັງທອງ ສີພັນດອນ ເລຂາພັກ ປະທານສະພາປະຊາຊົນນະຄອນຫຼວງວຽງຈັນ, ມີທ່ານ ພົງສະຫວັນ ສິລິພັນ ກຳມະການປະຈຳພັກ ປະທານສູນກາງແນວລາວສ້າງຊາດ ແລະ ທ່ານນາງ ບົວວອນ ສຸກລາແສງ ເລຂາພັກເມືອງ ເມືອງໄຊເສດຖາ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ. ໃນພິທີ ທ່ານ ກຸມພະວາ ຈຳປາສຸກ ປະທານຄະນະກຳມະການປົກຄອງເມືອງໄຊເສດຖາ ນະຄອນຫຼວງວຽງຈັນ ກໍໄດ້ຂຶ້ນລາຍງານກ່ຽວກັບການກະກຽມໃນການເປີດຕາແສງບ້ານດຸງພັດທະນາວ່າ ຕາແສງດຸງພັດທະນາແມ່ນເປັນຕາແສງໜຶ່ງທີ່ຂຶ້ນກັບເມືອງໄຊເສດຖາ, ເຂດທີ່ຕັ້ງແມ່ນຢູ່ຊານເມືອງ ເຊິ່ງປະກອບມີ 11 ບ້ານ, ໃນນີ້ປະກອບມີບ້ານດຸງ, ບ້ານນາບຽນ, ບ້ານໂພນທອງ, ບ້ານໂຊກໃຫຍ່, ບ້ານໂຊກນ້ອຍ, ບ້ານໄຮຄຳ, ບ້ານນາສັງໄພ, ບ້ານຂາມງອຍ, ບ້ານນາໄຫ, ບ້ານນາໂນ ແລະ ບ້ານຈອມສີ. ຜ່ານການກະກຽມຄວາມພ້ອມແມ່ນມີຜົນສຳເລັດຕາມລະດັບຄາດໝາຍ, ເຊິ່ງໄດ້ມີການກຳນົດເອົາຫ້ອງການ ປກສ ຂອງກຸ່ມເປັນສະຖານທີ່ຕັ້ງຂອງສຳນັກງານຕາແສງດຸງພັດທະນາ ທີ່ຕິດກັບຫ້ອງການບ້ານດຸງ. ການສ້າງຕັ້ງຕາແສງດຸງພັດທະນາໃນຄັ້ງນີ້ ບໍ່ພຽງແຕ່ເປັນການຈັດຕັ້ງປະຕິບັດຕາມລະບຽບການເທົ່ານັ້ນ, ແຕ່ວ່າຍັງເປັນການຍົກລະດັບການບໍລິຫານລັດໃຫ້ໃກ້ຊິດກັບປະຊາຊົນ, ເພີ່ມປະສິດທິພາບໃນການພັດທະນາເສດຖະກິດສັງຄົມໃຫ້ກ້າວເຂົ້າສູ່ຄວາມທັນສະໄໝ ແລະ ຍືນຍົງ. ໃນພິທີຄັ້ງນີ້ແມ່ນໄດ້ມີການມອບມະຕິຕົກລົງໃຫ້ແກ່ອົງການປົກຄອງຂອງເມືອງໄຊເສດຖາ, ມອບໃຫ້ທາງຄະນະບໍລິຫານງານຕາແສງ ແລະ ມອບໃບຍ້ອງຍໍໃຫ້ກັບທາງອົງການປົກຄອງບ້ານທີ່ຂຶ້ນກັບຕາແສງ ໃຫ້ຜູ້ໃຫ້ການສະໜັບສະໜູນ ແລະ ຈາກນັ້ນກໍຍັງໄດ້ມີການຮັບຟັງການໂອ້ລົມ ແລະ ໃຫ້ທິດຊີ້ນຳຈາກທາງທ່ານ ອັດສະພັງທອງ ສີພັນດອນ ເພື່ອເປັນທິດທາງໃນການປະຕິບັດວຽກງານໃນຕໍ່ໜ້າ ແລະ ໃນໂອກາດດັ່ງກ່າວນີ້ກໍໄດ້ມີການມອບເງິນຈຳນວນ 200 ລ້ານກີບໃຫ້ກັບທາງອົງການປົກຄອງບ້ານດຸງ ເພື່ອນຳໄປພັດທະນາປັບປຸງອາຄານສະຖານທີ່ຫ້ອງການບ້ານ ແລະ ໝູນໃຊ້ເຂົ້າໃນວຽກງານ. ສ່ວນໃນຕອນທ້າຍຂອງພິທີ, ການນຳຂອງນະຄອນຫຼວງ, ເມືອງ ແລະ ຜູ້ເຂົ້າຮ່ວມກໍໄດ້ຮ່ວມກັນເປີດປ້າຍ ພ້ອມທັງຫຼັ່ງຄ້ອງເກົ້າບາດ ເພື່ອເປັນສິລິມົງຄຸນໃນງານ ແລະ ກໍຢ້ຽມຊົມສະຖານທີ່ເຮັດວຽກຂອງຕາແສງດຸງພັດທະນາຕື່ມອີກ. ສູນວັດທະນະທຳຫວຽດນາມປະຈຳລາວ ຮ່ວມກັບຫໍພິພິທະພັນວັດທະນະທຳບັນດາເຜົ່າຫວຽດນາມ ໄດ້ຈັດງານວາງສະແດງພາຍໃຕ້ຫົວຂໍ້ ການປະຕິບັດຄວາມເຊື່ອແທນຂອງກຸ່ມພາສາໄຕໄທ ເຊິ່ງໄດ້ຈັດຂຶ້ນໃນວັນທີ 17 ສິງຫາ ຢູ່ນະຄອນຫຼວງວຽງຈັນ, ຖືເປັນໜຶ່ງໃນບັນດາກິດຈະກຳສະຫຼອງການປະຕິວັດເດືອນສິງຫາ ປີ 1945 ແລະ ວັນສະຖາປະນາສາທາລະນະລັດສັງຄົມນິຍົມຫວຽດນາມຄົບຮອບ 81 ປີ. ໃຫ້ກຽດເຂົ້າຮ່ວມງານຂອງທ່ານ ພະຂັນໄຊ ສີຂັນໄຊ ຮອງລັດຖະມົນຕີກະຊວງວັດທະນະທຳ ແລະ ການທ່ອງທ່ຽວ, ທ່ານ ຫງວຽນ ມິງເຕີມ ເອກອັກຄະລັດຖະທູດຜູ້ມີອຳນາດເຕັມແຫ່ງສາທາລະນະລັດສັງຄົມນິຍົມຫວຽດນາມປະຈຳລາວ ພ້ອມດ້ວຍພັນລະຍາ, ມີບັນດາຜູ້ແທນຈາກກະຊວງ, ອົງການຈັດຕັ້ງ ແລະ ແຂກຖືກເຊີນເຂົ້າຮ່ວມ. ທ່ານນາງ ໂຕ ທິ ທູຈາງ ຜູ້ອຳນວຍການຫໍພິພິທະພັນວັດທະນະທຳບັນດາເຜົ່າຫວຽດນາມໃຫ້ຮູ້ວ່າ, ຄວາມເຊື່ອແທນຂອງບັນດາເຜົ່າໄຕ, ນຸ່ງ, ໄທຢູ່ຫວຽດນາມ ແມ່ນຮູບແບບສິລະປະພື້ນເມືອງທີ່ມີເອກະລັກປະສົມປະສານຢ່າງກົມກຽວ ລະຫວ່າງດົນຕີ, ຄຳຮ້ອງ, ການຟ້ອນ ແລະ ຫັດຖະກຳພື້ນເມືອງ. ການສະແດງດີດພິນຕິ່ງ ປະສົມປະສານກັບຄຳຮ້ອງແທນ ບໍ່ພຽງແຕ່ເປັນຄຳອະທິຖານຂໍໃຫ້ຟ້າຝົນຕົກຖືກຕ້ອງຕາມລະດູການ, ເຂົ້າໄຮ່ປາຍນາມີຄວາມອຸດົມສົມບູນ ແລະ ການດຳເນີນຊີວິດມີຄວາມຜາສຸກເທົ່ານັ້ນ, ແຕ່ຍັງປຽບສະເໝືອນສາຍໃຍເຊື່ອມຕໍ່ລະຫວ່າງມະນຸດກັບທຳມະຊາດ, ກໍຄືອະດີດ ແລະ ປັດຈຸບັນ. ພິເສດ, ວັດທະນະທຳຂອງກຸ່ມພາສາໄຕ, ໄທ ຍັງມີຄວາມຄ້າຍຄືກັບວິຖີຊີວິດຂອງບັນດາເຜົ່າອ້າຍນ້ອງຢູ່ລາວ, ເຊິ່ງເປັນຂົວຕໍ່ທາງດ້ານຈິດໃຈທີ່ສຳຄັນໃນການເພີ່ມພູນຄູນສ້າງຄວາມສາມັກຄີລະຫວ່າງປະຊາຊົນສອງຊາດ. ຍ້ອນຄຸນຄ່າອັນໂດດເດັ່ນທາງປະຫວັດສາດ, ວັດທະນະທຳ ແລະ ອາລິຍະທຳ, ເຮັດໃຫ້ອົງການຢູເນສໂກໄດ້ຮັບຮອງເອົາການປະຕິບັດຄວາມເຊື່ອແທນ ເປັນມໍລະດົກວັດທະນະທຳນາມະທຳຂອງມວນມະນຸດ ໃນເດືອນທັນວາ ປີ 2019. ເຂົ້າຮ່ວມຄັ້ງນີ້ ຂ້າພະເຈົ້າໄດ້ຮັບຮູ້ວ່າ ຫວຽດນາມເພິ່ນຍັງຮັກສາເອກະລັກວັດທະນະທຳອັນດີງາມໃນກ່ຽວກັບຄວາມເຊື່ອຂອງແທນ ຊຶ່ງເປັນມໍລະດົກທີ່ໄດ້ຮັບຮອງເປັນມໍລະດົກໂລກ ກ່ຽວກັບມໍລະດົກກ່ຽວກັບວັດທະນະທຳທີ່ເປັນນາມະທຳ ແລະ ການສະແດງຂອງເພິ່ນຫັ້ນ ເພິ່ນກໍໄດ້ມີນັກສະແດງທີ່ໂດດເດັ່ນ ອະນຸລັກກ່ຽວກັບວັດທະນະທຳອັນດີງາມດັ່ງກ່າວ ເພື່ອສະແດງໄດ້ເຫັນວ່າຄວາມເຊື່ອຂອງປະຊາຊົນລາວເຮົາ ກໍຄືປະຊາຊົນຫວຽດນາມ ແມ່ນພວກເຮົາເຊື່ອຜີແທນ ເພື່ອເຮົາຂໍຮ້ອງໃຫ້ອັນຝົນຕົກຕາມລະດູການເນາະ ກໍຄືບ້ານເຮົາກໍມີຄວາມເຊື່ອຄືແນວນັ້ນ. ແລ້ວສຳລັບເພິ່ນຫັ້ນ ເພິ່ນກໍຍັງໄດ້ອະນຸລັກກ່ຽວກັບວັດທະນະທຳອັນນີ້. ວັດທະນະທຳນີ້ມັນໄດ້ຕິດພັນກັບຊີວິດຕົວຈິງຂອງປະຊາຊົນຊາວຫວຽດນາມ ທີ່ເພິ່ນໄດ້ຮ້ອງໃຫ້ຕິດພັນກັບທຳມະຊາດວ່າຊັ້ນຊະ, ຊີວິດປະຈຳວັນຂອງເຂົາເຈົ້າ ແລ້ວກໍຕິດພັນກັບການເຮັດກະສິກຳ ເພື່ອອັນເຮັດໃຫ້ຝົນນີ້ຕົກຖືກຕ້ອງຕາມລະດູການ. ຜ່ານການຮັບຊົມຮູບພາບ, ເອກະສານ, ວັດຖຸພັນຕ່າງໆ ແລະ ພິເສດແມ່ນການສະແດງຂັບແທນຈາກບັນດານັກສິລະປິນທີ່ເດີນທາງມາຈາກຫວຽດນາມ ໄດ້ເຮັດໃຫ້ຜູ້ເຂົ້າຊົມໄດ້ສຳຜັດກັບຄຸນຄ່າມໍລະດົກວັດທະນະທຳ ທີ່ເປັນເອກະລັກອັນໂດດເດັ່ນຂອງກຸ່ມພາສາໄຕ, ໄທ ຢູ່ຫວຽດນາມ. ງານວາງສະແດງຄັ້ງນີ້ບໍ່ພຽງແຕ່ເປັນການເຜີຍແຜ່ຄຸນຄ່າທາງວັດທະນະທຳເທົ່ານັ້ນ, ແຕ່ຍັງເປັນກິດຈະກຳໜຶ່ງທີ່ມີຄວາມໝາຍ ເພື່ອປະກອບສ່ວນເຂົ້າໃນການເພີ່ມພູນຄູນສ້າງສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີແບບພິເສດ, ການຮ່ວມມືຮອບດ້ານ ແລະ ຫຸ້ນສ່ວນຍຸດທະສາດລະຫວ່າງສອງປະເທດລາວ-ຫວຽດນາມ ໃຫ້ແຕກດອກອອກຜົນຍິ່ງໆຂຶ້ນ. ທ່ານຜູ້ຊົມທີ່ເຄົາລົບ, ໃນອາທິດທີ່ຜ່ານມາ, ທາງສະຖານເອກອັກຄະລັດຖະທູດແຫ່ງສາທາລະນະລັດກູບາປະຈຳລາວ ໄດ້ມີການຈັດພິທີລະນຶກ ແລະ ສະເຫຼີມສະຫຼອງຄົບຮອບ 100 ປີ ແຫ່ງວັນເກີດຂອງທ່ານ ຟີເດລ ກາສໂຕຣ ຈັດພິທີລະນຶກ ແລະ ສະເຫຼີມສະຫຼອງວັນຄົບຮອບ 100 ປີ ແຫ່ງວັນເກີດຂອງທ່ານ ຟີເດລ ກາສໂຕຣ ໂດຍເຂົ້າຮ່ວມມີທ່ານ ຈະເລີນ ເຢຍເປົາເຮີ ປະທານສະມາຄົມມິດຕະພາບລາວ-ກູບາ ພ້ອມດ້ວຍບັນດາຜູ້ແທນສະມາຊິກສະມາຄົມ, ມິດສະຫາຍ ແລະ ເພື່ອນຮ່ວມອຸດົມການ. ໃນໂອກາດດັ່ງກ່າວນີ້, ທ່ານນາງ ເອັບບາ ເອຈິເວັນ ອາມເດ ເອກອັກຄະລັດຖະທູດແຫ່ງສາທາລະນະລັດກູບາປະຈຳລາວ ກໍໄດ້ກ່າວປາໄສ ໂດຍໄດ້ເນັ້ນວ່າ ການຈັດງານໃນຄັ້ງນີ້ແມ່ນບໍ່ເປັນພຽງແຕ່ການລະນຶກເຖິງບຸກຄົນສຳຄັນຂອງກູບາ, ແຕ່ວ່າຍັງເປັນການສືບຕໍ່ໃນການທົບທວນມໍລະດົກແນວຄິດ ແລະ ບົດຮຽນຂອງທ່ານ ຟີເດລ ສຳລັບການຕໍ່ສູ້ໃນປັດຈຸບັນ ແລະ ອະນາຄົດ. ທ່ານທູດກູບາຍັງໄດ້ຍົກໃຫ້ເຫັນເຖິງບົດຮຽນທີ່ສຳຄັນກ່ຽວກັບການປົກປ້ອງອະທິປະໄຕຢ່າງເດັດຂາດ, ການຮັກສາຫຼັກການສາກົນນິຍົມ ແລະ ຄວາມສາມັກຄີກັບປະຊາຊົນປະເທດອື່ນ, ພ້ອມດຽວກັນນີ້ກໍຍັງໄດ້ສະທ້ອນໃຫ້ເຫັນເຖິງຄວາມຄິດຂອງຟີເດລ ກ່ຽວກັບການຕໍ່ສູ້ເພື່ອລະບົບເສດຖະກິດທີ່ເປັນທຳ, ການພັດທະນາ ແລະ ຕ້ານຄວາມບໍ່ສະເໝີພາບ ແລະ ການປົກປ້ອງສັນຕິພາບ. ຕາມຄຳປາໄສ, ກູບາກຳລັງປະເຊີນກັບຄວາມຫຍຸ້ງຍາກຈາກສະພາບການປິດລ້ອມຂອງເສດຖະກິດ ແລະ ການຂາດແຄນບາງດ້ານ, ແຕ່ວ່າປະຊາຊົນກູບາກໍຍັງຄົງຢືນຢັນຈິດໃຈບໍ່ຍອມຈຳນົນ ແລະ ສືບຕໍ່ໃນການຄົ້ນຫາວິທີການໃນການແກ້ໄຂຢ່າງສ້າງສັນ, ໂດຍທາງກູບາໄດ້ມີການພັດທະນາວັກຊີນຂອງຕົນເອງ, ສົ່ງເສີມກະສິກຳໃນຕົວເມືອງ ແລະ ພັດທະນາບຸກຄະລາກອນຜ່ານການສຶກສາ. ສຳລັບສາຍພົວພັນລາວ ແລະ ກູບາ ກໍເຫັນໄດ້ວ່າຄວາມສາມັກຄີຂອງທັງສອງປະເທດບໍ່ເປັນພຽງແຕ່ພິທີການທູດ, ແຕ່ວ່າຍັງເປັນການພັດທະນາຮ່ວມທີ່ສ້າງຂຶ້ນຈາກການຕໍ່ສູ້ ແລະ ການສະໜັບສະໜູນມາເປັນເວລາຍາວນານ. ກູບາໄດ້ຮ່ວມມືກັບລາວໃນຫຼາຍຂະແໜງການ ເຊັ່ນ ສາທາລະນະສຸກ, ການສຶກສາ, ກິລາ ແລະ ກະສິກຳ. ບັນດາທ່ານໝໍກູບາກໍໄດ້ມີການປະຕິບັດງານຢູ່ເຂດຫ່າງໄກສອກຫຼີກຂອງລາວ ແລະ ຊາວໜຸ່ມລາວຈຳນວນໜຶ່ງກໍໄດ້ໄປຮຽນສຶກສາຕໍ່ທີ່ກູບາ. ຄະນະນຳຂັ້ນສູງແຂວງບໍ່ແກ້ວເດີນທາງຢ້ຽມຢາມ ແລະ ພົບປະກັບຫົວໜ້າຄະນະຜູ້ແທນສະມາຊິກສະພາແຫ່ງຊາດແຂວງດຽນບຽນ ຫວຽດນາມ ພ້ອມຄະນະ ພ້ອມພະແນກການທີ່ກ່ຽວຂ້ອງສອງຝ່າຍ, ເຊິ່ງໄດ້ແລກປ່ຽນຄຳຄິດຄຳເຫັນ ແລະ ຕີລາຄາໝາກຜົນຂອງການພົວພັນຮ່ວມມືສອງແຂວງບໍ່ແກ້ວ ແລະ ດຽນບຽນ. ການເດີນທາງຢ້ຽມຢາມ ແລະ ເຮັດວຽກທີ່ແຂວງດຽນບຽນ ສາທາລະນະລັດສັງຄົມນິຍົມຫວຽດນາມ, ສະຫາຍ ແປ້ນຄຳ ບຸດຈັນແພງ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ປະທານສະພາປະຊາຊົນແຂວງບໍ່ແກ້ວ ແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ພົບປະກັບສະຫາຍ ເຈິນ ຈຽງຊຸງ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກ, ຫົວໜ້າຄະນະຜູ້ແທນສະມາຊິກສະພາແຫ່ງຊາດແຂວງດຽນບຽນ ສາທາລະນະລັດສັງຄົມນິຍົມຫວຽດນາມ ພ້ອມດ້ວຍພະແນກການທີ່ກ່ຽວຂ້ອງ ໃນວັນທີ 16 ສິງຫາ 2026 ທີ່ຫ້ອງປະຊຸມຫ້ອງວ່າການແຂວງດຽນບຽນ ສາທາລະນະລັດສັງຄົມນິຍົມຫວຽດນາມ. ສອງຝ່າຍໄດ້ແລກປ່ຽນຄຳຄິດຄຳເຫັນ ແລະ ຕີລາຄາໝາກຜົນຂອງການພົວພັນຮ່ວມມືລະຫວ່າງສອງແຂວງ ບໍ່ແກ້ວ ດຽນບຽນ ໃນໄລຍະຜ່ານມາ, ໂດຍໄດ້ຕີລາຄາສູງຕໍ່ສາຍພົວພັນມິດຕະພາບ ແລະ ການຮ່ວມມືຮອບດ້ານລະຫວ່າງສອງປະເທດລາວ-ຫວຽດນາມ, ຫວຽດນາມ-ລາວ ກໍຄືແຂວງບໍ່ແກ້ວ ແລະ ແຂວງດຽນບຽນ ສືບຕໍ່ໄດ້ຮັບການເພີ່ມພູນຄູນສ້າງ ແລະ ພັດທະນາເຂົ້າສູ່ລວງເລິກຢ່າງບໍ່ຢຸດຢັ້ງໃນທຸກຂົງເຂດວຽກງານ. ພ້ອມນັ້ນ, ສອງຝ່າຍໄດ້ເຫັນດີຈະສືບຕໍ່ເພີ່ມທະວີການພົວພັນຮ່ວມມືກັນຢ່າງໃກ້ຊິດໃນດ້ານຕ່າງໆ ເຊັ່ນ ດ້ານການເມືອງ ແລະ ການຕ່າງປະເທດ, ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ດ້ານການຄ້າ, ການລົງທຶນ ແລະ ການເຊື່ອມໂຍງເສດຖະກິດ, ດ້ານວັດທະນະທຳສັງຄົມ ແລະ ການສຶກສາ ໃຫ້ເປັນຮູບປະທຳ ແລະ ມີປະສິດທິຜົນຍິ່ງໆຂຶ້ນ. ໃນໂອກາດນີ້, ສະຫາຍ ເຈິນ ຈຽງຊຸງ ໄດ້ສະແດງຄວາມໂສກເສົ້າເສຍໃຈຕໍ່ການຈາກໄປຂອງສະຫາຍ ໄຊສົມພອນ ພົມວິຫານ ກຳມະການກົມການເມືອງສູນກາງພັກ, ປະທານສະພາແຫ່ງຊາດ ແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ເຊິ່ງເປັນໜຶ່ງໃນບຸກຄົນທີ່ມີຜົນງານ, ຄຸນງາມຄວາມດີ ແລະ ການເຄື່ອນໄຫວປະຕິວັດ, ອຸທິດເຫື່ອແຮງ, ສະຕິປັນຍາ ແລະ ຄວາມຮູ້ຄວາມສາມາດຢ່າງບໍ່ຮູ້ອິດຮູ້ເມື່ອຍ ເຂົ້າໃນພາລະກິດປົກປັກຮັກສາ ແລະ ພັດທະນາປະເທດຊາດ. ພ້ອມດຽວກັນນີ້ກໍສະແດງຄວາມຍິນດີຕ້ອນຮັບອັນອົບອຸ່ນໃນການເດີນທາງມາຢ້ຽມຢາມ ແລະ ເຮັດວຽກຂອງສະຫາຍ ແປ້ນຄຳ ບຸດຈັນແພງ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ປະທານສະພາປະຊາຊົນແຂວງບໍ່ແກ້ວ ພ້ອມດ້ວຍຄະນະຜູ້ແທນ, ໂດຍໄດ້ຕີລາຄາສູງຕໍ່ການມາຢ້ຽມຢາມຄັ້ງນີ້, ເຊິ່ງເປັນເທື່ອທຳອິດຂອງການເຄື່ອນໄຫວຢ້ຽມຢາມເຮັດວຽກການຕ່າງປະເທດຂອງຄະນະ. ໃນຂະນະດຽວກັນ, ສະຫາຍ ແປ້ນຄຳ ບຸດຈັນແພງ ເລຂາຄະນະບໍລິຫານງານພັກແຂວງ, ປະທານສະພາປະຊາຊົນແຂວງບໍ່ແກ້ວ ກໍໄດ້ສະແດງຄວາມຂອບໃຈຕໍ່ການຕ້ອນຮັບອັນອົບອຸ່ນ, ພ້ອມທັງໄດ້ແຈ້ງໃຫ້ຊາບໂດຍຫຍໍ້ຕໍ່ກັບການເດີນທາງມາເຄື່ອນໄຫວຢ້ຽມຢາມ ແລະ ເຮັດວຽກຄັ້ງນີ້, ທັງລາຍງານຜົນສຳເລັດຂອງກອງປະຊຸມໃຫຍ່ຄັ້ງທີ 12 ຂອງອົງຄະນະພັກແຂວງ ໄດ້ອັດລົງດ້ວຍຜົນສຳເລັດອັນຈົບງາມໃນເດືອນຕຸລາ 2025 ທີ່ຜ່ານມາ. ສະພາບພາຍໃນຂອງແຂວງບໍ່ແກ້ວ ແລະ ຖືໂອກາດອັນມີຄວາມໝາຍຄວາມສຳຄັນນີ້, ສະຫາຍໄດ້ສະແດງຄວາມຂອບໃຈ ແລະ ຄວາມຮູ້ບຸນຄຸນເປັນຢ່າງສູງຕໍ່ພັກ, ລັດ ແລະ ປະຊາຊົນຫວຽດນາມອ້າຍນ້ອງ ທີ່ຍາມໃດກໍໄດ້ໃຫ້ການສະໜັບສະໜູນ ແລະ ຊ່ວຍເຫຼືອຢ່າງສະເໝີຕົ້ນສະເໝີປາຍ, ນັບທັງພາລະກິດຕໍ່ສູ້ປົດປ່ອຍຊາດ ກໍຄືພາລະກິດແຫ່ງການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດຕະຫຼອດມາ. ກະຊວງອຸດສາຫະກຳ ແລະ ການຄ້າ ໄດ້ມີການຈັດກອງປະຊຸມຖອດຖອນບົດຮຽນຜົນສຳເລັດການກະກຽມ ແລະ ເຂົ້າຮ່ວມງານ World Expo 2025 ທີ່ໂອຊາກາຂອງປະເທດຍີ່ປຸ່ນ. ກອງປະຊຸມຖອດຖອນບົດຮຽນ World Expo 2025 ແລະ ວາງແຜນເຂົ້າຮ່ວມ World Expo 2030 ທີ່ຊາອຸດີອາຣາບີ ໄດ້ຈັດຂຶ້ນໃນມື້ວັນທີ 14 ສິງຫານີ້ ໂດຍການເປັນປະທານຂອງທ່ານ ມະໂນທອງ ວົງໄຊ ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ຫົວໜ້າຜູ້ຕາງໜ້າລັດຖະບານປະຈຳຫ້ອງວາງສະແດງແຫ່ງຊາດ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ໃນກອງປະຊຸມ, ທ່ານ ວິທູນ ສິດທິມໍລະດາ ຮອງຫົວໜ້າກົມສົ່ງເສີມການຄ້າ ແລະ ຫົວໜ້າກອງເລຂາ ໄດ້ລາຍງານຜົນສຳເລັດຂອງກອງປະຊຸມກະກຽມ ແລະ ເຂົ້າຮ່ວມງານ World Expo 2025 ທີ່ນະຄອນໂອຊາກາ ປະເທດຍີ່ປຸ່ນ, ເຊິ່ງໄດ້ຈັດຂຶ້ນໃນລະຫວ່າງວັນທີ 13 ເມສາ ເຖິງວັນທີ 13 ຕຸລາ 2025 ທີ່ຜ່ານມາ, ໂດຍມີ 158 ປະເທດທີ່ເຂົ້າຮ່ວມ. ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ມີການນຳສະເໜີຫົວຂໍ້ ການເຕີບໂຕສີຂຽວ ແລະ ການພັດທະນາແບບຍືນຍົງຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ສອດຄ່ອງກັບຫົວຂໍ້ລວມຂອງງານ ການອອກແບບສັງຄົມໃນອະນາຄົດເພື່ອຊີວິດຂອງພວກເຮົາ ແລະ ຫົວຂໍ້ຍ່ອຍ ຄວາມຢູ່ລອດຂອງຊີວິດ. ຫ້ອງວາງສະແດງແຫ່ງຊາດລາວ ໄດ້ສະແດງເຖິງເອກະລັກວັດທະນະທຳ, ພູມປັນຍາທ້ອງຖິ່ນ ແລະ ແນວທາງການພັດທະນາສີຂຽວ ຜ່ານການນຳໃຊ້ງານຈັກສານໄມ້ໄຜ່, ເຮືອຊ່ວງຈຳຮອງ, ພາຂວັນ ແລະ ສື່ວິດີໂອປະຊາສຳພັນແຫຼ່ງທ່ອງທ່ຽວຂອງລາວ, ລວມທັງສິນຄ້າຂອງລາວ. ຕາມການລາຍງານ, ຫ້ອງວາງສະແດງແຫ່ງຊາດລາວສາມາດຕ້ອນຮັບຜູ້ເຂົ້າຮ່ວມຊົມໄດ້ແມ່ນຫຼາຍກວ່າ 2 ລ້ານຄົນ, ຈາກຈຳນວນຜູ້ເຂົ້າຮ່ວມງານໃນທົ່ວໂລກປະມານ 29 ລ້ານຄົນ. ນອກຈາກນັ້ນຍັງສາມາດຈັດງານວັນລາວໄດ້ຢ່າງສົມກຽດ ແລະ ຟົດຟື້ນ, ໂດຍມີຜູ້ເຂົ້າຮ່ວມແມ່ນຫຼາຍກວ່າ 500 ຄົນ, ພ້ອມທັງຈັດກອງປະຊຸມສົ່ງເສີມການຄ້າ, ການລົງທຶນ, ການທ່ອງທ່ຽວ ແລະ ກອງປະຊຸມພົບປະທຸລະກິດລາວຍີ່ປຸ່ນ. ສ່ວນວ່າງານກະກຽມ World Expo 2030 Riyadh ແມ່ນມີກຳນົດຈັດຂຶ້ນໃນມື້ວັນທີ 1 ຕຸລາຂອງປີ 2030 ຫາວັນທີ 31 ມີນາ 2031 ທີ່ປະເທດຊາອຸດີອາຣາບີ. ໂດຍງານດັ່ງກ່າວນີ້ແມ່ນຈະມີ 192 ປະເທດທີ່ເຂົ້າຮ່ວມ ແລະ ມີ 230 ຫ້ອງວາງສະແດງ ແລະ ກໍຄາດວ່າຈະມີຜູ້ເຂົ້າຮ່ວມຊົມແມ່ນຫຼາຍກວ່າ 42 ລ້ານຄົນ. ພາຍໃນພື້ນທີ່ຂອງການຈັດງານແມ່ນ 6 ລ້ານຕາແມັດ. ຫົວຂໍ້ຫຼັກຂອງງານກໍແມ່ນຍຸກສະໄໝຂອງການປ່ຽນແປງຮ່ວມກັນເພື່ອອະນາຄົດທີ່ເບິ່ງກວ້າງເຫັນໄກ, ໂດຍມີສາມປະເດັນຫຼັກກໍຄື ນະວັດຕະກຳທາງດ້ານເຕັກໂນໂລຊີ, ການແກ້ໄຂບັນຫາແບບຍືນຍົງ ແລະ ປະຊາຊົນທີ່ມີຄວາມຈະເລີນ. ຂະນະທີ່ຫົວຂໍ້ຍ່ອຍກໍມີຫ້າດ້ານ, ປະກອບມີເຕັກໂນໂລຊີ, ໂລກມະນຸດ, ວັດທະນະທຳ ແລະ ການຮ່ວມມື. ກອງເລຂາຈະນຳໄປຄົ້ນຄວ້າເພື່ອສະເໜີຫົວຂໍ້ຍ່ອຍທີ່ເໝາະສົມກັບທ່າແຮງ ແລະ ຈຸດເດັ່ນຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຕໍ່ຄະນະຊີ້ນຳລະດັບຊາດ. ຮູບແບບຂອງການເຂົ້າຮ່ວມແມ່ນເຈົ້າພາບໄດ້ກຳນົດເອົາສາມຮູບແບບ ກໍຄື ການກໍ່ສ້າງດ້ວຍຕົນເອງ, ການເຊົ່າພື້ນທີ່ ແລະ ໂຄງການຄວາມຮ່ວມມື. ໃນເບື້ອງຕົ້ນ, ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແມ່ນຈະສືບຕໍ່ໃນການປະສານງານໃນຮູບແບບໂຄງການຮ່ວມມື, ເຊິ່ງກໍຄາດວ່າຈະໄດ້ຮັບການສະໜັບສະໜູນໃນພື້ນທີ່ແມ່ນປະມານ 260 ຕາແມັດ, ຄ່າກໍ່ສ້າງ ແລະ ຕົບແຕ່ງ, ພະນັກງານປະຈຳສາມທ່ານ, ທີ່ພັກ, ການອຳນວຍຄວາມສະດວກທາງດ້ານວີຊາ, ການຂົນສົ່ງສິນຄ້າໄປກັບ ແລະ ການຍົກເວັ້ນພາສີການຄ້າໃນງານວາງສະແດງ. ໃນປີ 2026 ນີ້, ກອງເລຂາແມ່ນຈະສະໜັບສະໜູນຂໍ້ມູນໜັງສືເຊີນຂອງທາງເຈົ້າພາບ, ປະສານງານກັບທາງກອງເລຂາ World Expo 2030 ແລະ ສະເໜີລາຍງານຕໍ່ທາງຄະນະນຳຂອງທາງກະຊວງ ແລະ ລັດຖະບານ ເພື່ອພິຈາລະນາການເຂົ້າຮ່ວມງານຂອງ ສປປ ລາວ ພາຍຫຼັງທີ່ໄດ້ມີການຮັບແຈ້ງການ ແລະ ກໍຈະມີການແຈ້ງຕອບຕໍ່ທາງເຈົ້າພາບ ຜ່ານທາງຊ່ອງທາງການທູດ, ສະເໜີແຕ່ງຕັ້ງຄະນະຊີ້ນຳລະດັບຊາດ ແລະ ຄະນະກອງເລຂາ, ມີການຈັດແຜນງານດຳເນີນງານ, ແຜນງົບປະມານ ແລະ ການຈັດກອງປະຊຸມຄັ້ງປະຖົມມະລຶກຕໍ່ທາງຄະນະຊີ້ນຳ. ພ້ອມດຽວກັນນີ້ກໍຈະສະເໜີແຕ່ງຕັ້ງຜູ້ແທນຕາງໜ້າລັດຖະບານປະຈຳຫ້ອງວາງສະແດງ ແລະ ຮອງຜູ້ແທນ ຫຼື ພ້ອມທັງແຈ້ງຕອບປະເພດ ແລະ ທີ່ຕັ້ງຫ້ອງວາງສະແດງ ເພື່ອເຮັດສັນຍາກັບທາງເຈົ້າພາບ. ໃນປີ 2027 ເຖິງ 2029 ນີ້ ແມ່ນຈະມີການຈັດສັນແຜນງົບປະມານປະຈຳປີ, ຈັດກອງປະຊຸມກອງເລຂາ ແລະ ອະນຸກຳມະການຄົ້ນຄວ້າຫົວຂໍ້ ແລະ ຮູບແບບຫ້ອງວາງສະແດງ, ຈັດເຮັດແບບຮ່າງ ເພື່ອເປັນການນຳສະເໜີຕໍ່ທາງຄະນະຊີ້ນຳ, ພ້ອມທັງປະສານງານກັບທາງພາກທຸລະກິດ, ສະມາຄົມທຸລະກິດ ແລະ ການຄ້າອຸດສາຫະກຳແຫ່ງຊາດລາວ ເພື່ອສ້າງກິດຈະກຳເສີມໃນດ້ານການຄ້າ ແລະ ການລົງທຶນ. ທ່ານຜູ້ຊົມ, ຈາກນີ້ໄປພັກກ່ອນບຶດໜຶ່ງ, ຫຼັງຈາກນັ້ນກັບມາຕິດຕາມຮັບຊົມສະຖານະການຂ່າວທີ່ເກີດຂຶ້ນຢູ່ຕ່າງປະເທດ ພ້ອມດ້ວຍຂ່າວກິລາ.